ສັດເຈນະ ກິດຕິປັບໂປຕິ ຄົນເຮົາຈະບັນລຸເຖິງກຽດໄດ້ເພາະຄວາມຊື່ສັດ. ນະມັດຖຸລັດຕະນະຕະຍັດສະ ຂໍນອບນ້ອມແດ່ຄຸນພະສີລັດຕະນະໄຕ, ຂໍສະແດງຄຳເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມໃນສິນລະທຳ ຈົ່ງມີແກ່ອອກຕົນຍາດໂຍມສາທຸຊົນທັງຫຼາຍ ທີ່ກຳລັງຕິດຕາມຟັງລາຍການທຳມະສະຕິມາປັນຍາເກີດໃນຍາມເຊົ້າໆ. ອອກຕົນຍາດໂຍມທັງຫຼາຍ, ພໍ່ແມ່ຍາດຕິພີ່ນ້ອງທັງຫຼາຍ ກຳລັງຕຽມເຂົ້າປາອາຫານ ເພື່ອຊິໄປສູ່ວັດສູ່ວາ ຫຼືວ່າຕຽມໃສ່ບາດຕາມຖະໜົນຫົນທາງ. ອອກຕົນຍາດໂຍມທີ່ຟັງຫຼາຍສະຖານທີ່ພາຍໃນນະຄອນຫຼວງວຽງຈັນ, ແຂວງວຽງຈັນ, ບໍລິຄຳໄຊ ຫຼືວ່າຄຳມ່ວນ, ໜອງຄາຍ, ອຸດອນທານີ ທີ່ບ້ານໃກ້ເຮືອນຄຽງ ຕິດຕາມລາຍການໃນຍາມເຊົ້າໆ. ພົບກັບອອກຕົນຍາດໂຍມເທື່ອນີ້ ກໍບັນຍາກາດກໍຍັງໜາວ, ໜາວເຢັນ, ບາງທີກໍມືດຄຶ້ມຄືຝົນຊິຕົກ. ຕົນຍາດໂຍມທັງຫຼາຍ, ວັນເວລາໝູນວຽນປ່ຽນໄປ, ບັດນີ້ທ່ານທັງຫຼາຍກຳລັງເຮັດຫຍັງຢູ່? ມື້ນີ້ຖືວ່າເຮົາມີເວລາວ່າງ, ແຕ່ວ່າກໍບໍ່ວ່າງກໍອອກລັດໃສ່ບາດຕາມຖະໜົນຫົນທາງ, ເພາະວ່າພໍ່ແມ່ຍາດຕິພີ່ນ້ອງອາດຊິໄປວັດໄປວາໄດ້ ຢ່າງຜູ້ເຖົ້າຜູ້ແກ່ ຜູ້ເປັນພໍ່ເປັນແມ່ນີ້. ແຕ່ວ່າຄັນລູກຫຼານໄປເຮັດວຽກເຮັດການເຮັດງານ ແລ້ວກໍໄປວັດບໍ່ໄດ້ຄືເກົ່າ. ແມ່ໃຫຍ່ທັງຫຼາຍກໍດີ ເພາະວ່າຕ້ອງໄດ້ເບິ່ງ ຕ້ອງຢູ່ເຮືອນຢູ່ຊານ ເຝົ້າເຮືອນເຝົ້າຊານອີກ, ປະເຮືອນປະຊານກໍບໍ່ໄດ້ ພະອາຈານເອີຍ. ລູກຫຼານກໍຕື່ນມາແຕ່ເຊົ້າ ອັນນີ້ກໍເຂົາເຈົ້າກໍຕຽມອາຫານຫວານຄາວ ຕຽມພາເຂົ້າພາປາກິນເຂົ້າ ແລ້ວລູກຫຼານກໍໄປໂຮງຮຽນ. ພໍ່ ອັນ ລູກເຂີຍ ຫຼືວ່າລູກຊາຍລູກສາວ ແມ່ນຫຍັງກໍຢ່າ ກໍພາກັນໄປເຮັດວຽກເຮັດງານ, ລູກໃພ້ລູກເຂີຍ ລູກເຕົ້າທັງຫຼາຍ ກໍພາກັນໄປເຮັດວຽກເຮັດງານ. ແມ່ໃຫຍ່ນີ້ກໍເຝົ້າເຮືອນເຝົ້າຊານ ແຕ່ງຈັງຫັນ. ບາງທີນີ້ກໍລູກຫຼານກໍເຫັນຫຼາຍບ່ອນຫຼາຍສະຖານທີ່ ຢ່າງຢູ່ໃນໃກ້ວັດນີ້ ເພິ່ນມາ ບໍ່ມີຜູ້ມາສົ່ງ ເພິ່ນກໍໃຫ້ອ້າຍຈົວອ້າຍເນນນີ້ໄປຮັບເອົາຢູ່ເຮືອນ. ອັນນີ້ຄືກັນ ມື້ນີ້ນີ້ເປັນວັນທິບ ວັນສິນ ເປັນວັນແຫ່ງການງົດເວັ້ນ ເປັນວັນແຫ່ງການສ້າງສັນຄຸນງາມຄວາມດີ. ຄົນບູຮານເຮົາຖືວ່າເມື່ອວັນນີ້ມາຮອດມາເຖິງແລ້ວ ຖືວ່າເປັນວັນຄະລຳ. ວັນຄະລຳຄືໃດ? ວັນທີ່ຄວນງົດຄວນເວັ້ນ ຄວນປະພຶດປະຕິບັດ. ບາງຄົນກໍຖືສິນແປດ ຈຳສິນແປດ, ບາງຄົນກໍ ພະອາຈານ ຂ້ານ້ອຍອົດເຂົ້າແລງບໍ່ໄດ້ ຂ້ານ້ອຍຖືສິນຫ້າທຳມະດາ ເພິ່ນວ່າ. ມື້ນີ້ນີ້ຖືວ່າຈ່າຍົມພິບານມາສຳຫຼວດກວດສອບໂລກເອງ ມາເບິ່ງເອງ. ປົກກະຕິຢ່າງ 8 ຄ່ຳນີ້ໃຫ້ອັນເສນາບໍລິວານ ໃຫ້ບໍລິວານ ໃຫ້ເສນາອາມາດນີ້ເບິ່ງວ່າຄົນໃນເມືອງມະນຸດນີ້ເປັນຈັ່ງໃດ. ເສນາທັງຫຼາຍກໍໄປລາຍງານແຕ່ມື້ 8 ຄ່ຳວ່າຄົນໃນເມືອງມະນຸດນັ້ນ ບາງຜ່ອງທຳທານໃຫ້ຮັກສາສິນກໍມີຢູ່ ພາວະນາກໍໄດ້ມີໜ້ອຍຫາກບໍ່ຫຼາຍ, ຝູງໝູ່ຄົນຂີ້ຮ້າຍ ສ້າງແຕ່ເວນກຳ ທຳປານາຍາດສິ່ງທີ່ປຸ້ນ ຫຼອນລັກຫຼິ້ນ ເມຍເຂົາສົມເສບ ຕົວະຫຼອກລໍ້ລວງຫຼິ້ນຫຼາຍພາງ. ບາງຜອງນັ້ນຕົ້ມເຫຼົ້າກັນກິນ ເມໄລຂອງຈິບຫາຍ ເບື່ອເມົາສານງ່ວນ ກັນຊາເສັ້ນ ຢາບ້າພ້ອມຊອຍປົນເຮໂຣອິນ ກິນແລ້ວເມົາປ່ວງບ້າ ໝານ້ອຍແລບເລຍ. ອັນນີ້ນີ້ ເສນາອາມາດກໍໄປລາຍງານ ລາຍງານທີ່ວ່າຈ່າຍົມພິບານ ຈ່າຍົມພິບານມື້ນີ້ກໍມາເບິ່ງເອງ ມື້ 14 ຄ່ຳນີ້ ວ່າແມ່ນແທ້ບໍ່ ຄົນໃນເມືອງມະນຸດນີ້ ຄູ່ມື້ນີ້ເຂົາກໍເປັນປານນັ້ນບໍ່ ເຂົາກໍຂາດສິນຂາດທຳ ເຂົາກໍອັນບໍ່ຮູ້ຈັກຄຸນພໍ່ຄຸນແມ່ ຄືເສນາມາອັນລາຍງານນີ້ບໍ່ ກໍມາເບິ່ງເອງ ມາຢ້ຽມຢໍພໍຄອຍເບິ່ງມື້ນີ້ ອອກຕົນຍາດໂຍມທັງຫຼາຍ ຖືວ່າມາເບິ່ງເອງ ມາເຫັນແລ້ວກໍເຫັນລູກຫຼານຍັງມີຄວາມກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ນີ້ ກໍດີອົກດີໃຈ ຊື່ນອົກຊື່ນໃຈ. ຖ້າເຫັນລູກຫຼານຂາດຄວາມກະຕັນຍູກະຕະເວທີຕໍ່ຜູ້ເປັນພໍ່ເປັນແມ່ນີ້ ເພິ່ນເຫັນແລ້ວເພິ່ນກໍເສົ້າໃຈວ່າ ເອີ ໂລກເດືອດຮ້ອນເຂີນຂາດສິນທຳ ໂລກາກ້ວຍເກີນທະລັງທະລາຍຍ່ອຍເດ້ ຄອງທຳເຈົ້າອົງພຸດໂທ ກ້ຽງແຜ່ນດິນ ດິນແລະຟ້າແດນລາວຊິເຕືອງງວຍ ຄັນເປັນແນວນີ້. ຈ່າຍົມພິບານນີ້ກໍໄດ້ແຕ່ຈົ່ມ ຈົ່ມແລ້ວກໍໄດ້ໄປເວົ້າສູ່ເສນາອາມາດຟັງຄືກັນວ່າ ເອີ ສ່ວນຊຸມເຈົ້າລາຍງານມານີ້ເກືອບເປັນຈິງທັງໝົດໃດ໋. ມາເບິ່ງແລ້ວກໍ ເພິ່ນກໍຊິເບິ່ງການກະທຳຂອງເຮົາມື້ນີ້ ວັນສິນວັນພະ ຄັນໄດ້ເວລາໄດ້ໂອກາດກໍໄປຕັກບາດຢາດນ້ຳຕອນເຊົ້າ ລົງໄປວັດກ່ອນກໍໄດ້ ອອກຕົນໂຍມທັງຫຼາຍ ເພື່ອຄວາມສະບາຍຈິດສະບາຍໃຈ ຫຼືວ່າຕຽມເຂົ້າປາ ຕຽມອາຫານ ຕຽມຂັນໃສ່ບາດເຊົ້າໆ ລັດໃສ່ຕາມຫົນທາງ. ມື້ນີ້ແຮມ 14 ຄ່ຳ ຖືວ່າເປັນມື້ສິ້ນສຸດຂອງເດືອນ 3 ແຮມ 14 ຄ່ຳເດືອນ 3 ມື້ອື່ນກໍຊິເປັນອອກໃໝ່ຄ່ຳໜຶ່ງເດືອນ 4 ແລ້ວລະ. ນີ້ເວລາມັນຜ່ານໄປຈັ່ງຊີ້ ເດືອນ 4 ກໍກຸດສົງການປີໃໝ່ລາວ ເຮົາກໍຫຍັບໝໍ້ຈໍ້ຈັນໃກ້ເຂົ້າມາແລ້ວ ອອກຕົນໂຍມທັງຫຼາຍ ໃກ້ແລ້ວ ໃກ້ຊິຮອດແລ້ວ. ໃຫ້ເຮົາພາກັນຕຽມເນື້ອ ຕຽມຈິດ ຕຽມໃຈ ຕຽມພະລັງກາຍພະລັງໃຈໃຫ້ສົມບູນ. ມື້ນີ້ໃນຍາມເຊົ້າໆ ຟັງລາຍການທຳມະໄປນຳ ເຮັດວຽກໄປນຳ ບາງຄົນກໍທັນເຄິ່ງໜຶ່ງ ບາງຄົນກໍບໍ່ທັນ ບາງຄົນກໍ ຂ້ານ້ອຍເຮັດວຽກຫັ້ນເຮັດວຽກນີ້ນະພະອາຈານ ຢາກໃຫ້ຕໍ່ເວລາໄປໃຫ້ໄດ້ບໍ່? ອັນນີ້ກໍເວົ້າຕະຫຼອດວ່າຕໍ່ເວລາບໍ່ໄດ້ 6 ຫາ 7 ກໍເພາະວ່າ 7 ກໍຊິເປັນຂ່າວທາງສະຖານີວິທະຍຸກະຈາຍສຽງແຫ່ງຊາດ ກໍມີ. ດຽວນີ້ກໍຄືອອກຕົນຍາດໂຍມທີ່ໄດ້ຟັງ ຖ້າຕິດຕາມຟັງຕະຫຼອດ ກໍໄດ້ຍິນເປັນສະກິບສັ້ນ ສຽງສັ້ນໆ ຝາກໃຫ້ອອກຕົນໂຍມທັງຫຼາຍໄດ້ຟັງທຸກຕົ້ນຊົ່ວໂມງ ຫຼືວ່າທຸກລາຍການທີ່ເພິ່ນຈັດ ເພິ່ນກໍຊິເປີດສະກິບສັ້ນໃຫ້ອອກຕົນໂຍມທັງຫຼາຍໄດ້ໄປພິນິດພິຈາລະນາຟັງແບບສັ້ນໆ ງ່າຍໆ ສະບາຍ ນາທີໜຶ່ງ 2 ນາທີ ແຕ່ວ່າໄດ້ຄວາມໝາຍຈາກການຟັງ. ແຕ່ວ່າໃນຍາມເຊົ້າໆນີ້ກໍຟັງເຕັມຊົ່ວໂມງ ໄດ້ຟັງລູກຫຼານຄູບາອາຈານໄດ້ນ້ອມນຳເອົາຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າມາຝາກ ກໍມີທັງຫຼາຍສຽງຫຼາຍສາຍມາຈາກບ້ານແດ່ ມີໂທເຂົ້າມາທາງຫຼັງແດ່ ສົ່ງຂໍ້ຄວາມມາແດ່ ກໍໄດ້ຕອບໄປ ໄດ້ຕອບໃຫ້ເບິດ ອອກຕົນໂຍມທັງຫຼາຍ. ມື້ວານກໍມີເປີດສາຍ ເປີດສາຍກໍໄດ້ໂທເຂົ້າມາ ທາງແມ່ເພິ່ນກໍໄດ້ໂທເຂົ້າມາ. ມື້ວານໄດ້ເວົ້າເລື່ອງໜ້າທີ່ຂອງປະຊາຊົນຕໍ່ຊາດບ້ານເມືອງ ແລະກໍໜ້າທີ່ທີ່ມີຄວນມີຕໍ່ຕົວເອງ ວ່າເຮົາຄວນປະພຶດປະຕິບັດຈັ່ງໃດ ໃນຖານະທີ່ເຮົາເກີດມາເປັນຄົນ. ມື້ນີ້ວັນສິນວັນພອນ ຢ່າລືມສະມາທານສິນ ອອກຕົນໂຍມທັງຫຼາຍ ສະມາທານສິນໂດຍການງົດເວັ້ນ ງົດເວັ້ນກາຍ ບໍ່ໃຫ້ໄປບຽດບຽນທຳຮ້າຍສັດອື່ນຄົນອື່ນ ຕົນເອງ ງົດເວັ້ນ ຮັກສາວາຈາ ບໍ່ໃຫ້ມັນໄປກະແທກແດກດັນ ບໍ່ໃຫ້ມັນໄປເວົ້າສຽດສີຢຽດຫຍາມຄົນອື່ນ ງົດເວັ້ນ ຮັກສາໃຈ ບໍ່ໃຫ້ມັນຄິດໄປ ບໍ່ໃຫ້ມັນໄປຄິດອິດສາລິດສະຍາບຽດບຽນຄົນອື່ນ. ອັນນີ້ນີ້ຄືວ່າວັນສິນ ມື້ນີ້ວັນສິນນີ້ ວັນສິນຖືວ່າເປັນວັນກະລຳ ເປັນວັນທິບ ເປັນວັນທິບ ເປັນວັນທັງເຮົາສ້າງສັນຄຸນງາມຄວາມດີ. ທີ່ຈິງສ້າງສັນຄຸນງາມຄວາມດີກໍສ້າງທຸກວັນນັ້ນແຫຼະ ພໍ່ແມ່ທັງຫຼາຍສ້າງທຸກມື້ທຸກວັນ ແຕ່ວ່າວັນສິນນີ້ຖືວ່າເປັນວັນພິເສດອີກຢ່າງໜຶ່ງ. ມື້ນີ້ກໍຫຼາຍບ່ອນຫຼາຍສະຖານທີ່ ຍ່າງກາຍມາ ຢ່າງເຊົ້າໆນີ້ ແຖວຕະຫຼາດນີ້ ຫຼືວ່າຕັ້ງແຕ່ຕອນແລງ ຕອນແລງວັນຈັນພຸ້ນລະ ເພິ່ນຂາຍດອກໄມ້ມາຫຍັງ ແຕ່ວ່າມື້ນີ້ 15 ຄ່ຳ ຢ່າງມື້ວັນຄານນີ້ກໍຍັງຂາຍຢູ່ ຂາຍກໍເຕັມ ດອກໄມ້ ຊິເປັນພວງດອກມະລິ ຊິເປັນໝາກຂັນໝາກເບັງ ຂັນຫຍັງ ເຄື່ອງບູຊົມບູຊາຄົບ. ແຕ່ວ່າໃນການບູຊົມບູຊານັ້ນ ກໍໃຫ້ມີສະຕິລະມັດລະວັງເດີ ຕົນໂຍມທັງຫຼາຍ ໄຕ້ທູບໄຕ້ທຽນ ຄັນເຮົາຊິໄຕ້ທຽນກະຈານນັ້ນ ກໍໃຫ້ມັນເປັນຈານທີ່ວ່າເປັນຈານກະເບື້ອງ ກະເບື້ອງຄືຫຍັງ ໃຫ້ມັນເປັນຈານດິນ ໄຕ້ກໍຢ່າໃຫ້ມັນພົ້ງອອກໄປນອກ ຕົກອອກໄປນອກ ຕົກໃສ່ສາດໃສ່ຫຍັງ. ແຕ່ວ່າທູບ ເຮົາຊິປັກທູບ ກະຖາງທູບກໍຕ້ອງໃຫ້ມັນເປັນກະຖາງທີ່ວ່າເປັນດິນ ຫຼືວ່າເປັນເຫຼັກກໍໄດ້. ແລ້ວກໍໃນຂະນະທີ່ວ່າໄຕ້ນັ້ນ ກໍຕ້ອງມີສະຕິລະມັດລະວັງ ຊິໄປທາງໃດມາທາງໃດກໍຕ້ອງມອດ. ບາງທີມີເຈ້ຍມີຫຍັງຢູ່ໃກ້ໆ ມີເຈ້ຍມີປຶ້ມຢູ່ໃກ້ໆ ອາດຊິບໍ່ໄໝ້ປຶ້ມໄໝ້ເຈ້ຍນັ້ນກໍມີ. ຄັນໄໝ້ຂຶ້ນມາ ບໍ່ວ່າຊິບອກວ່າເປັນກຳ ບໍ່ແມ່ນເດ້. ກຳຄືຫຍັງ? ກໍເປັນກຳກໍຄືການທີ່ວ່າເຮົາຂາດສະຕິນັ້ນເອງ ເຮົາບໍ່ລະມັດລະວັງນັ້ນເອງ ນັ້ນລະຄືກຳ. ນີ້ ເຮົາບໍ່ລະມັດລະວັງ ມັນເກີດຂຶ້ນມາແລ້ວກໍຊິເກີດຄວາມບໍ່ສະບາຍຈິດບໍ່ສະບາຍໃຈ ກໍຊິອ່ອນແອທໍ້ແທ້ໃນບຸນອີກ. ອັນນີ້ນີ້ ເຮົາຕ້ອງລະມັດລະວັງ ຊິລຸກ ຊິຍ່າງ ຊິນັ່ງ ຊິນອນແມ່ນຫຍັງ ລຸກໃຫ້ເບິ່ງທີ່ ໜີໃຫ້ເບິ່ງບ່ອນ. ວັນສິນຈັ່ງຊີ້ ໄຕ້ບູຊາແຕ່ເຊົ້າ ຫຼືວ່າຕອນແລງມາແລ້ວ ໄຫວ້ພະສູດມົນ ກໍຕ້ອງມີສະຕິ ໃຫ້ຮູ້ຈັກມອດ ໃຫ້ຮູ້ຈັກເບິ່ງຈັກແຍງ ມອດຟືນມອດໄຟກ່ອນຊິໄປຫັ້ນມານີ້. ອັນນີ້ໃຫ້ເບິ່ງໃຫ້ລະອຽດເດີ. ລູກຫຼານກໍເບິ່ງນຳພໍ່ນຳແມ່ຄືກັນ ແມ່ນວ່າຕົວເອງບໍ່ໄດ້ເຂົ້າໄປໄຫວ້ນຳພໍ່ນຳແມ່ລະບໍ່ເບິ່ງ ເບິ່ງ. ແຕ່ວ່າວັນສິນນີ້ກໍໄດ້ເວລາ ກໍພະຍາຍາມທີ່ວ່ານ້ອມຕົນນ້ອມກາຍເຂົ້າໄປໄຫວ້ ແລ້ວກໍປະຕິບັດນຳພໍ່ນຳແມ່ ໄດ້ຟັງພໍ່ແມ່ເວົ້າເລື່ອງການສ້າງຄຸນງາມຄວາມດີສູ່ຟັງ ເວົ້າເລື່ອງການທີ່ວ່າດຳເນີນຊີວິດ ແມ່ນຫຍັງກໍຢ່າ ຕ້ອງດຳເນີນຊີວິດຈັ່ງໃດ ຜູ້ເປັນພໍ່ເປັນແມ່ກໍຄວນສອນລູກ ໄດ້ເວລານີ້ ຢ່າງວັນສິນນີ້ກໍເອົາລູກເຂົ້າໄປຫ້ອງພະນຳ ຄວນສອນລູກໃນເວລາໄຫວ້ພະແລ້ວ ມັນຈັ່ງຊິໄດ້ຜົນຫຼາຍກວ່າເວລາອື່ນ. ສອນໃນເວລາກິນເຂົ້າກໍຊິບໍ່ຄ່ອຍປານໃດດອກ. ສອນໃນພາເຂົ້າ ສະໄໝພໍ່ແມ່ຂອງເຮົາບູຮານເພິ່ນມັກສອນໃນພາເຂົ້າ ແຕ່ຄູ່ມື້ນີ້ສອນໃນພາເຂົ້າກໍບໍ່ຄ່ອຍໄດ້ຜົນປານໃດ ເພາະວ່າໃນຂະນະນັ້ນກຳລັງບໍລິໂພກ ມັນກຳລັງຕິດກັບຄວາມແຊບຄວາມນົວຢູ່. ເພາະສະນັ້ນຊິໄດ້ຜົນແທ້ນີ້ຕ້ອງເຂົ້າຫ້ອງພະ ເຂົ້າຫ້ອງພະແລ້ວ ໄຫວ້ພະສູດມົນພ້ອມແລ້ວຈັ່ງຕັກເຕືອນລູກ ໃຫ້ໂອວາດລູກໃນການດຳເນີນຊີວິດວ່າຊິປະສົບຜົນສຳເລັດໃນຈຸດນັ້ນຈຸດນີ້ ລູກຈັ່ງເຮັດຈັ່ງໃດ. ອັນນີ້ມື້ນີ້ກໍຖືວ່າເປັນວັນສິນວັນທິບ ໃຫ້ເຮົາເຂົ້າໃຈຈັ່ງຊີ້ ອອກຕົນຍາດໂຍມທັງຫຼາຍ. ມື້ນີ້ໄດ້ນ້ອມນຳເອົາຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າມາຝາກອອກຕົນຍາດໂຍມຄືເກົ່າ. ມື້ວານໄດ້ເວົ້າເລື່ອງໜ້າທີ່ຂອງປະຊາຊົນທີ່ຄວນປະຕິບັດຕໍ່ບ້ານຕໍ່ເມືອງ ທີ່ຄວນປະຕິບັດຕໍ່ຕົວເອງ. ແຕ່ມື້ນີ້ນີ້ເຮົາມາເຂົ້າສູ່ໜ້າທີ່ຂອງຕຳຫຼວດທັງຫຼາຍ ເພາະວ່າກໍມີສຽງຕິ່ງເຂົ້າມາຄືກັນ ຄືແມ່ເພິ່ນເວົ້າວ່າໄປປະຕິບັດໜ້າທີ່ໄປ ໄປເຮັດວຽກໄປຫຍັງຕະຫຼອດ ແຕ່ສຸດທ້າຍມາຮູ້ຈັບໄດ້ຫຼາຍທ່ານວ່າ ບໍ່ໄດ້ໄປເຮັດໜ້າທີ່ຕະຫຼອດ ກໍຄືໄປຫຼິ້ນແສດພານສາວນຳ. ເວົ້າຈັ່ງໃດກໍບໍ່ຢ່າ ວ່າຈັ່ງໃດກໍບໍ່ຟັງ ເວົ້າຈັ່ງໃດກໍຍັງຄືເກົ່າຢູ່ ຖຽງອີກເພິ່ນດອກ. ນີ້ເຮັດໃຫ້ຄອບຄົວວຸ່ນວາຍສັບສົນໄດ້. ອັນນີ້ກໍຝາກອອກຕົນຍາດໂຍມທັງຫຼາຍໄວ້ ຜູ້ທີ່ເປັນເຈົ້າໜ້າທີ່ ຫຼືວ່າເປັນພະນັກງານທະຫານ ຕຳຫຼວດ ເປັນເຮັດວຽກອີ່ຫຍັງກໍຢ່າ ຕ້ອງເຮັດໜ້າທີ່ຕົວເອງໃຫ້ຖືກຕ້ອງ. ໜ້າທີ່ກໍຄືໜ້າທີ່ ຢ່າເອົາໜ້າທີ່ໄປໃຊ້ໃນທາງທີ່ບໍ່ຖືກຕ້ອງ. ອັນນີ້ນີ້ເຮົາຕ້ອງເຂົ້າໃຈຈັ່ງຊີ້. ມື້ນີ້ນີ້ຊິໄດ້ນຳເອົາເລື່ອງ ຫຼືວ່າໜ້າທີ່ ສິ່ງທີ່ຄວນປະຕິບັດນັ້ນກໍຄືໜ້າທີ່ຂອງຕຳຫຼວດ. ເອົາສະເພາະຕຳຫຼວດ ມື້ນີ້ຕຳຫຼວດວ່າ ຕຳຫຼວດນີ້ຄວນເຮັດຫຍັງ? ເພາະວ່າຕຳຫຼວດນີ້ເປັນສ່ວນໜຶ່ງຂອງການທີ່ວ່າ ເປັນສ່ວນໜຶ່ງຂອງການທີ່ວ່າຢູ່ໃນບ້ານໃນເມືອງນີ້ ເປັນຜູ້ພິທັກຮັກສາ ເປັນຜູ້ທີ່ວ່າມີໜ້າທີ່ລະງັບຄວາມທຸກ ບຳລຸງສຸກແກ່ປະຊາຊົນ. ອັນນີ້ເປັນຜູ້ຮັກສາຄວາມສະຫງົບຮຽບຮ້ອຍພາຍໃນ ແລະ ຈັບກຸມບຸກຄົນທີ່ກະທຳຜິດຕໍ່ລະບຽບກົດໝາຍຂອງບ້ານເມືອງ. ໜ້າທີ່ນັ້ນໆ ຊິດຳເນີນໄປດ້ວຍຄວາມຮຽບຮ້ອຍດີງາມນີ້ ຕາມສົມກັບຄວາມມຸ່ງໝາຍທີ່ທາງຜູ້ນຳເຮົາເພິ່ນໄດ້ວາງອອກ ເພິ່ນໄດ້ຕັ້ງໄວ້ນີ້ ກໍຄືເພື່ອຊິໃຫ້ສົມກັບຄວາມຕ້ອງການຂອງປະຊາຊົນ ທີ່ປະຊາຊົນເຂົາເຈົ້າປາດຖະໜາຢາກເຫັນ ກໍຄືຄວາມສະຫງົບນີ້. ຕຳຫຼວດຕ້ອງປະຕິບັດໜ້າທີ່ຕົວເອງໃຫ້ສຳເລັດເສັດສິ້ນ ອອກຕົນໂຍມທັງຫຼາຍ. ໜ້າທີ່ຂອງຕຳຫຼວດນີ້ ລູກຫຼານຈະເອົາມາມື້ນີ້ມາໃຫ້ເຫັນຈັກ 14 ປະການ. 14 ປະການນີ້ກໍຖືວ່າບໍ່ສັ້ນບໍ່ຍາວ ແຕ່ກໍຊິມີຫຼາຍກວ່າຫັ້ນຢູ່ ກໍໃຫ້ພາກັນຄິດໄປເພີ່ມ ຜູ້ເປັນຕຳຫຼວດ ຜູ້ເປັນຜູ້ນຳກໍດີ ໃຫ້ພິນິດພິຈາລະນາກັນວ່າ ໜ້າທີ່ອັນທີໜຶ່ງທີ່ຕຳຫຼວດກໍຄວນເຮັດ ໜ້າທີ່ອັນທີໜຶ່ງ ໜຶ່ງມານີ້ ຕ້ອງພະຍາຍາມທີ່ວ່າເຮັດຕົວເອງໃຫ້ເປັນມິດກັບປະຊາຊົນ. ໃຫ້ເປັນມິດກັບປະຊາຊົນ ໝາຍເຖິງວ່າ ອອກຕົນໂຍມທັງຫຼາຍ ບໍ່ເຮັດຕົວເອງນີ້ໃຫ້ເປັນສັດຕູກັບປະຊາຊົນ. ຄັນວ່າວາງຕົນເອງໃຫ້ເປັນມິດ ໃຫ້ຮູ້ຈັກເຂົ້າກັບປະຊາຊົນນີ້ ຢ່າໄປເປັນສັດຕູກັບປະຊາຊົນ. ຕ້ອງເຮັດໃຫ້ປະຊາຊົນນີ້ມີຄວາມທີ່ວ່າ ມີຄວາມຢ້ານ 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 ກໍໝາຍເຖິງວ່າບໍ່ແມ່ນຢ້ານແນວອື່ນ ອອກຕົນໂຍມທັງຫຼາຍ. ຄວາມຢ້ານກັບຄວາມຢ້ານນີ້ກໍຕ້ອງຕາມມາດ້ວຍຄວາມຮັກ ແລະ ຄວາມເຄົາລົບ ແລະ ນັບຖື. ຄວາມຢ້ານນີ້ ຄວາມຢ້ານທີ່ເວົ້າມານີ້ ບໍ່ແມ່ນວ່າຢ້ານອຳນາດ. ຕຳຫຼວດນີ້ຕ້ອງບໍ່ໃຊ້ອຳນາດທີ່ວ່າໄປຂົ່ມເຫງເຕັງເຕັກປະຊາຊົນ ໃຫ້ຢ້ານໃນຄວາມເຄັ່ງຄັດນັ້ນເອງ. ການສະແດງອອກກິລິຍາອາການຂອງເຮົາ ທັງກາຍ ທັງວາຈາ ແລະ ໃຈນີ້ ບໍ່ໃຫ້ໄປກົດຂີ່ຂົ່ມເຫງປະຊາຊົນ. ຈົ່ງໃຊ້ກິລິຍາວາຈາທີ່ສຸພາບ ອ່ອນນ້ອມຖ່ອມຕົນເປັນປົກກະຕິ. ເພິ່ນເອີ້ນຈັ່ງໜຶ່ງວ່າ ປາກຫວານ ແຕ່ໃຈນີ້ຕ້ອງເຂັ້ມແຂງ. ເວົ້າງ່າຍໆວ່າ ປາກຫວານນີ້ ໃຈຕ້ອງເຂັ້ມແຂງ ບໍ່ແມ່ນປາກຫວານ ແຕ່ໃຈນີ້ກົດຂີ່ຂົ່ມເຫງບໍ່ເອົາ, ແຕ່ວ່າປາກຫວານນີ້ໃຈຕ້ອງເຂັ້ມແຂງ. ເຂັ້ມແຂງຄືຫຍັງ? ຕ້ອງເຮັດໜ້າທີ່ຕົວເອງໃຫ້ສຳເລັດເສັດສິ້ນ. ແລ້ວອີກຢ່າງໜຶ່ງໃນຂໍ້ທີໜຶ່ງນີ້ ແລະ ບໍ່ຄວນພົກພາ ເວົ້າງ່າຍໆວ່າບໍ່ຄວນຖືອາວຸດນີ້ໄປໃຫ້ຄົນອື່ນເຫັນໂດຍທີ່ບໍ່ຈຳເປັນ. ອັນນີ້ເພິ່ນເອີ້ນວ່າໄດ້ ບາງຄົນກໍອາດຊິຖື ເຈົ້າໜ້າທີ່ບ້ານເມືອງ ບາງທີນີ້ ບາງທີກໍຢາກຖືອາວຸດນັ້ນສະແດງໃຫ້ເຫັນ ເພື່ອເປັນການທີ່ວ່າໃຫ້ຄົນເຫຼົ່ານັ້ນເກງກົວ. ແຕ່ບາງຄັ້ງນີ້ໄວລຸ້ນມັນກໍໃຈຄືກະນອງ ຢາກລອງເບິ່ງຄືກັນ. ບາງເທື່ອນີ້ຕ້ອງລະມັດລະວັງ ຢ່າໃຫ້ຄົນອື່ນເຫັນ ຢ່າໃຫ້ປະຊາຊົນເຫັນໂດຍບໍ່ຈຳເປັນ. ອັນນີ້ຄືການຖືອາວຸດ ຖືຫຍັງກໍດີ ຄືໜ້າທີ່ທີໜຶ່ງທີ່ຕຳຫຼວດຄວນປະຕິບັດ. ອັນທີສອງມາ ຕ້ອງມີເມດຕາສົງສານສູງຕໍ່ຜູ້ຖືກຈັບກຸມ. ນີ້ເດ້ ອອກຕົນຍາດໂຍມທັງຫຼາຍ ຜູ້ເປັນເຈົ້າໜ້າທີ່ຕຳຫຼວດນີ້ຕ້ອງຟັງໄວ້. ເມດຕາ ຕ້ອງມີຈິດໃຈເມດຕາສູງຕໍ່ຜູ້ຖືກຈັບກຸມ. ເຖິງວ່າເຂົານີ້ອາດຈະເວົ້າບໍ່ມ່ວນກັບເຮົາແດ່ ເວົ້າບໍ່ມ່ວນ ເວົ້າທີ່ວ່າແຂງກະດ້າງ ເວົ້າຈັ່ງຊັ້ນຈັ່ງຊີ້ ເວົ້າບໍ່ຖືກອົກຖືກໃຈຂອງເຮົາ ແຕ່ເຮົານີ້ກໍບໍ່ ເຮົາກໍພະຍາຍາມລະງັບຄວາມໂມໂຫໂທໂສຂອງເຮົາ. ຢ່າອາຄາດພະຍາບາດຂອງຜູ້ທີ່ຖືກຈັບກຸມນັ້ນ ໂດຍຖືວ່າຜູ້ຈັບກຸມນັ້ນເປັນພຽງຜູ້ຕ້ອງຫາ ເປັນພຽງຜູ້ທີ່ວ່າເຮົາຈັບມາໃນການທີ່ວ່າກຳລັງຕ້ອງຫາ ຄືສົງໄສຊື່ໆ. ເຮົາປະຕິບັດໜ້າທີ່ຂອງເຮົາເທົ່ານັ້ນ ແລະ ເຮົາຍັງຊິສົ່ງຂຶ້ນໄປໃຫ້ສານນີ້ພິຈາລະນາຕໍ່ໄປອີກ ພິຈາລະນາຄວາມຜິດວ່າ ຄົນທີ່ຖືກຈັບກຸມນີ້ມີຄວາມຜິດແທ້ຫຼືບໍ່. ແລ້ວຖ້າບໍ່ມີຄວາມຜິດນີ້ ຖ້າບໍ່ມີຄວາມຜິດນີ້ ເຮົາກໍຄວນປ່ອຍໄປ. ຖ້າມີຄວາມຜິດແລ້ວກໍໃຫ້ສານພິຈາລະນາ ແລ້ວກໍໃສ່ໂທດ. ບາງຄົນນີ້ ແຕ່ວ່າໃຊ້ອາລົມ ເວົ້າບໍ່ຖືກອົກຖືກໃຈໃນເຈົ້າໜ້າທີ່ຂອງເຮົານີ້ ບາງເທື່ອກໍໃຊ້ຄວາມຮຸນແຮງກັບຜູ້ຖືກຈັບກຸມ ຫຼືວ່າໃຊ້ຄວາມຮຸນແຮງກັບປະຊາຊົນຈົນເກີນໜ້າທີ່ເຈົ້າຂອງ ແລ້ວກໍຈົນເກີນຄວາມເປັນຈິງ. ບາງທີທີ່ເອົາອາລົມຄວາມໂມໂຫໂທໂສ ພໍເຕະກໍເຕະ ພໍຖີບກໍຖີບ ພໍຢັນກໍຢັນ ທັງໆທີ່ວ່າບຸກຄົນເຫຼົ່ານັ້ນຈັບມາທີ່ເຮົາບໍ່ທັນໄດ້ຮູ້ວ່າເຂົາເຈົ້າຜິດຫຼືຖືກ. ຈັບມາແລ້ວ ບາງທີນີ້ກໍຕ້ອງໄປເຮັດໃຫ້ເຂົາເຈົ້າເຈັບປວດອີກ. ບາງເທື່ອເຂົາເຈົ້າບໍ່ມີຄວາມຜິດຫຍັງ ມັນກໍຊິກາຍເປັນທີ່ວ່າເປັນບາບບໍລິສຸດໄປ ຕົວເອງບໍ່ໄດ້ຜິດ ຍັງເຈັບທັງປວດທັງຮ່າງກາຍແລະໃຈ. ອັນນີ້ໃນເຈົ້າໜ້າທີ່ເຮົານີ້ຕ້ອງລະມັດລະວັງ ນັ້ນຄືເຈົ້າໜ້າທີ່ຕຳຫຼວດ ຜູ້ມີໜ້າທີ່ເບິ່ງແຍງຮັກສານີ້ຕ້ອງລະມັດລະວັງໃນຈຸດນີ້. ອັນທີສາມມາ ຖ້າພົບວ່າຜູ້ໃດທີ່ວ່າກະທຳຜິດ ເຮັດຜິດໂດຍທີ່ວ່າບໍ່ຮ້າຍແຮງ ເຮົາກໍຟ້າວຕັກເຕືອນ ເຮົາກໍຟ້າວຕັກເຕືອນດ້ວຍວາຈາທີ່ວ່າສຸພາບ ຊີ້ແຈງ ຫຼືວ່າແຈ້ງໃຫ້ເຂົາເຈົ້າເຫັນວ່າ ສິ່ງນີ້ມັນຜິດ ສິ່ງນີ້ນີ້ມັນຜິດໃດ ມັນຜິດຕໍ່ກົດໝາຍ ຜິດຕໍ່ລະບຽບວິໄນຂອງບ້ານເມືອງ. ອັນນີ້ນີ້ຜູ້ເປັນຕຳຫຼວດ ເຮົາຜູ້ເປັນຕຳຫຼວດຕ້ອງເຕືອນເຂົາເຈົ້າດ້ວຍຄວາມປາດຖະໜາດີ. ຫາກບຸກຄົນເຫຼົ່ານັ້ນ ກຸ່ມຄົນເຫຼົ່ານັ້ນຍັງຂືນ ຍັງບໍ່ຟັງຄວາມຢູ່ ຍັງດື້ຍັງດຶງຢູ່ ແຕ່ເຮົາກໍສາມາດຈັບກຸມໄດ້. ຄືຢ່າງທີ່ວ່າລູກຫຼານເຮົາບາງທີນີ້ ການທີ່ວ່າຂັບລົດແຂ່ງລົດແຂ່ງລາງບໍ ເຕືອນເທື່ອທີໜຶ່ງຍັງບໍ່ຟັງ ເທື່ອທີສອງທີສາມແລ້ວກໍແລ້ວຢູ່ນີ້ ບາງທີເຮົາກໍຈຳເປັນຕ້ອງໃຊ້ມາດຕະການເດັດຂາດ ນັ້ນຄືຈັບກຸມ. ຈັບກຸມແລ້ວເພື່ອຊິເອົາໄປໃຫ້ເພິ່ນພິນິດພິຈາລະນາວ່າຜິດຈຸດໃດຈຸດໃດ ເພື່ອຊິ ຄັນເວົ້າພາສາອີກຢ່າງໜຶ່ງ ເພິ່ນເອີ້ນວ່າເອົາໄປດັດສ້າງ. ເອົາໄປດັດສ້າງເພື່ອຊິໃຫ້ບຸກຄົນເຫຼົ່ານັ້ນຮູ້ສຶກສຳນຶກຜິດ ສຳນຶກຫາບຸນຄຸນບິດາ ຄຸນມານດາ ຄຸນຄູບາອາຈານ. ອັນນີ້ນີ້ໜ້າທີ່ຂອງເຮົາອັນທີສາມ. ອັນທີສີ່ນີ້ ຕຳຫຼວດນີ້ຕ້ອງພະຍາຍາມຫາໂອກາດ ແລະກະແນະນຳຕັກເຕືອນ ແນະນຳຕັກເຕືອນ ຊີ້ແຈງ ອະທິບາຍໃຫ້ປະຊາຊົນໄດ້ເຂົ້າໃຈໃນສິ່ງທີ່ຜິດ ແລະກະໃນສິ່ງທີ່ຖືກ. ສິ່ງໃດມັນຜິດນີ້ ຕຳຫຼວດຂອງເຮົາເວລາລົງໄປໃນສະຖານທີ່ໃນຊຸມຊົນໃດ ເຮົາກໍຕ້ອງບອກ ຊີ້ບອກປະຊາຊົນໃຫ້ຮູ້ ສິ່ງໃດທີ່ມັນຖືກ ສິ່ງໃດທີ່ຄວນປະຕິບັດຄຸນງາມຄວາມດີນີ້ ສິ່ງນີ້ຊຸມເຈົ້າຄວນເຮັດ ຄວນປະພຶດ ຄວນປະຕິບັດເດີ. ຕຳຫຼວດເຮົານີ້ກໍຕ້ອງບອກໃຫ້ຮູ້ ໂດຍທີ່ວ່າບໍ່ມຸ່ງທີ່ວ່າຈະ ບາງທີນີ້ເຮົາຈັກຜິດຫຼືຖືກ ເຮົາກໍຊິຈັບຢ່າງດຽວ. ອັນນີ້ນີ້ບາງທີມັນກໍເປັນການແກ້ໄຂບັນຫາທີ່ປາຍເຫດ. ເພາະສະນັ້ນຕ້ອງຄົ້ນຫາວິທີທີ່ຕົ້ນຕໍຂອງເຫດ ໂດຍທີ່ວ່າບອກໃຫ້ ຄົ້ນຫາວິທີແລ້ວກໍແນະນຳເຂົາເຈົ້າ ບອກໃຫ້ເຈົ້າຮູ້ ໃຫ້ເຂົາເຈົ້າເຂົ້າໃຈ ໃຫ້ເຂົາເຈົ້າເຂົ້າໃຈວ່າສິ່ງເຂົາເຈົ້າເຮັດມັນຜິດໄປ ມັນຜິດ ແລະກະໂທດຂອງຄວາມຜິດນັ້ນໆຄືຫຍັງ. ອັນນີ້ເຮົາຕ້ອງຊີ້ໃຫ້ປະຊາຊົນໄດ້ຮູ້ໄດ້ເຂົ້າໃຈຈັ່ງຊີ້ ໜ້າທີ່ຂອງຕຳຫຼວດອັນທີສີ່. ໜ້າທີ່ອັນທີຫ້າຂອງຕຳຫຼວດກໍຄືຕ້ອງພະຍາຍາມສຶກສາຄົ້ນຄວ້າໃຫ້ເຂົ້າໃຈ ເຊິ່ງວິຖີຊີວິດ ໃຫ້ເຂົ້າໃຈປະຊາຊົນ ວ່າປະຊາຊົນໃນທ້ອງຖິ່ນຕົວເອງປົກຄອງນີ້ເປັນຈັ່ງໃດ ເພື່ອຫາວິທີທີ່ວ່າ ໃນເມື່ອທີ່ວ່າເຂົ້າໃຈແລ້ວກໍຫາວິທີປາບປາມ ແລະ ປັບປຸງຈິດໃຈຂະເຈົ້າຕໍ່ໄປ. ຄືເຮົາ ຄືຢູ່ໃນນະຄອນຫຼວງນີ້ ຢ່າງທີ່ເຮົາປະຕິບັດໜ້າທີ່ຕົວເອງທີ່ເປັນຕາມຖະໜົນຫົນທາງບໍ ທີ່ເປັນຕຳຫຼວດຈະລາຈອນ ຫຼືວ່າຕຳຫຼວດ ຫຼາຍໆຕຳຫຼວດທີ່ວ່າມີໜ້າທີ່ຮັບຜິດຊອບຕ່າງກັນກໍຢ່າ ແຕ່ເຮົາຕ້ອງຮູ້ຈັກ ແລະ ເຂົ້າໃຈປະຊາຊົນ ປະຊາຊົນໃນທ້ອງຖິ່ນທີ່ເຮົາປົກຄອງ ໃນທ້ອງຖິ່ນທີ່ເຮົາເບິ່ງເຮົາແຍງຢູ່ ໃນເຂດຂອງເຈົ້າຂອງ ວ່າງ່າຍ ເຮົາຕ້ອງຮູ້ຈັກ ແລະ ເຂົ້າໃຈ. ອັນທີຫົກມານີ້ ຕ້ອງຮູ້ຈັກທີ່ວ່າເຮັດຕົວເອງໃຫ້ເຂົ້າກັບປະຊາຊົນທຸກເພດທຸກໄວໃຫ້ໄດ້. ອັນນີ້ເພິ່ນເອີ້ນວ່າໃຫ້ເຂົ້າກັບທຸກເພດທຸກໄວ. ເຮົາຊິເຂົ້າກັບທຸກເພດທຸກໄວໄດ້ຈັ່ງໃດ? ໜຶ່ງມາຕ້ອງປະພຶດກາຍຕົວເອງໃຫ້ ຢ່າໄປບຽດບຽນ. ສອງມາວາຈາກໍຕ້ອງໃຫ້ສຸພາບ. ອັນທີສາມມາກໍຕ້ອງຮູ້ຈັກທີ່ວ່າເຄົາລົບວັດທະນະທຳປະເພນີ ວັດທະນະທຳປະເພນີທ້ອງຖິ່ນ ໂດຍທີ່ວ່າບໍ່ເຮັດຜິດກົດໝາຍ ບໍ່ເຮັດຜິດກົດໝາຍເອງ. ຕຳຫຼວດນີ້ຕ້ອງລະມັດລະວັງ. ອັນທີເຈັດ ກໍຄືຕ້ອງຮູ້ຈັກທີ່ວ່າຕໍ່ສູ້ກັບໂຈນຜູ້ຮ້າຍ ເວລາທີ່ວ່າເຈີ ທີ່ວ່າໄດ້ພົບໄດ້ເຫັນໂຈນທີ່ວ່າຜູ້ຮ້າຍທີ່ບຽດບຽນໄປປຸ້ນໄປຈີ້ນີ້ ເຮົາຕ້ອງຕໍ່ສູ້ດ້ວຍຈິດໃຈທີ່ກ້າຫານ. ບາງທີຕ້ອງມີໄຫວພິບປະຕິພານ ເຖິງມັນຊິສ່ຽງເຖິງຂັ້ນວ່າເສຍຊີວິດ ເສຍຮ່າງກາຍ ແຕ່ວ່າຖ້າມັນເປັນມາແລ້ວ ເຮົາກໍຕ້ອງຍອມຮັບດ້ວຍຄວາມເຕັມໃຈ. ແຕ່ວ່າເຮົາກໍຕ້ອງໃຊ້ໄຫວພິບປະຕິພານ. ເມື່ອໃຊ້ເຫດແລ້ວກໍໃຊ້ເຫດຍັງບໍ່ແລ້ວ ໃຊ້ຜົນແລ້ວຍັງບໍ່ແລ້ວ ເຮັດຈັ່ງໃດກໍຍັງຕໍ່ສູ້ ແຕ່ໃນເມື່ອມາເຖິງເວລານັ້ນ ຂັ້ນຕອນສຸດທ້າຍ ເຮົາຕ້ອງໃຊ້ວິທີ ເຮົາຕ້ອງພະຍາຍາມໃຊ້ວິທີທີ່ເດັດຂາດເນາະ. ອັນນີ້ນີ້ຕຳຫຼວດນີ້ ໜ້າທີ່ຂອງຕຳຫຼວດອັນທີເຈັດນີ້ ເຮົາກໍຄືຕ້ອງເຮັດຈັ່ງຊີ້ອອກຕົນໂຍມທັງຫຼາຍ ໃຫ້ຮຽນຮູ້ ແລ້ວກໍປະພຶດປະຕິບັດຕົນເອງ. ແລ້ວໜ້າທີ່ອັນທີແປດຂອງຕຳຫຼວດກໍຄືຕ້ອງມີຄວາມອົດທົນ. ມີຄວາມອົດທົນຈັ່ງໃດ? ມີຄວາມອົດທົນ ມານະ ບາກບັ່ນ ປະຕິບັດໜ້າທີ່ ປະຕິບັດໜ້າທີ່ຕົວເອງໂດຍບໍ່ຫຍໍ້ທໍ້ຕໍ່ຄວາມລຳບາກ ຊິໜາວຊິຮ້ອນ ຕະຫຼອດຈົນໄພອັນຕະລາຍຕ່າງໆນີ້ ຕຳຫຼວດນີ້ກໍຕ້ອງຖືວ່າຕໍ່ສູ້. ອັນນີ້ຄືໜ້າທີ່ຂອງເຮົາອັນທີແປດ ເຮົາຕ້ອງຕໍ່ສູ້ພະຍາຍາມ ເຖິງວ່າມັນຊິຄັບແຄ້ນແໜ້ນໃຈ ບໍ່ຖືກໃນອົກໃນໃຈປານໃດກໍຢ່າ. ບາງທີຄົນຢູ່ໃນສັງຄົມມັນກໍມີຫຼາຍແບບຫຼາຍປະເພດ ປະເພດທີ່ວ່າຄືບົວ ເຮົາປຽບໃສ່ບົວກໍວ່າແລ້ວ ບົວປະເພດທີໜຶ່ງ ເຕືອນໜ້ອຍດຽວເທື່ອດຽວເຂົາເຈົ້າກໍຟັງຄວາມ, ບົວປະເພດທີສອງນີ້ເວົ້າຈັກສອງເທື່ອກໍຟັງ, ແຕ່ບົວປະເພດທີສາມ ບົວກາງນ້ຳນີ້ເວົ້າແລ້ວເວົ້າອີກ ຕ້ອງໄດ້ໃສ່ລະບຽບນຳອີກ ຈັ່ງຊິໄດ້ຜົນ. ແຕ່ວ່າບົວປະເພດທີສີ່ນີ້ ຄືບົວທີ່ຢູ່ໃຕ້ຕົມ ຫຼືວ່າໃຕ້ຄອນກຣີດນີ້ ບາງຄັ້ງນີ້ກໍເວົ້າແລ້ວເວົ້າອີກ ຈົນວ່າເຮັດໃຫ້ເຮົານີ້ເກີດຄວາມໂມໂຫເອື່ອມລະອາໃຈ. ຈັ່ງໃດກໍຢ່າ ແຕ່ເຮົາຕ້ອງມີຄວາມອົດຄວາມທົນ ຕ້ອງຕໍ່ສູ້ກັບບັນຫາເຫຼົ່ານັ້ນ ເພື່ອຊິເຮັດໃຫ້ບ້ານເມືອງຂອງເຮົານີ້ມີຄວາມເປັນລະບຽບຮຽບຮ້ອຍ, ໜາວກໍບໍ່ຫວັ່ນ ຮ້ອນກໍຕ້ອງສູ້. ບາງທີນີ້ບໍ່ໄດ້ຢູ່ກັບຄອບຄົວເຮືອນຊານນີ້ ຕຳຫຼວດນີ້ກໍຖືວ່າເບິ່ງແລ້ວກໍເປັນຕາ ປະຊາຊົນເຮົາທັງຫຼາຍຄວນເຫັນໃຈ. ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່. ຕຳຫຼວດນີ້ຕ້ອງໄດ້ເຮັດໜ້າທີ່ຕົວເອງ ເບິ່ງແຍງຄວາມສະຫງົບຮຽບຮ້ອຍພາຍໃນບ້ານໃນເມືອງ. ຄືເພງເພິ່ນກໍຮ້ອງ ເພງກໍມີຮ້ອງວ່າຕ້ອງປະຕິບັດໜ້າທີ່ຕົວເອງ, ຢາກຢູ່ກັບຄອບກັບຄົວ ກິນເຂົ້າພ້ອມໜ້າພ້ອມຕາກໍບໍ່ໄດ້ຢູ່. ອັນນີ້ນີ້ປະຊາຊົນຂອງເຮົາ ລູກຫຼານເຍົາວະຊົນເຮົາທັງຫຼາຍກໍຕ້ອງຄິດເຫັນໃຈເຈົ້າໜ້າທີ່ເພິ່ນນຳ. ເຈົ້າໜ້າທີ່ເຮົາກໍຕ້ອງມີຄວາມອົດທົນໃນສ່ວນນີ້. ນັ້ນຄືຂໍ້ທີແປດ. ຂໍ້ທີເກົ້າຄືຫຍັງ? ຕ້ອງມີຄວາມຊື່ສັດ. ຄວາມຊື່ສັດນີ້ເປັນຈັ່ງໃດອອກຕົນໂຍມທັງຫຼາຍ? ຄວາມຊື່ສັດນີ້ມັນເຮັດໃຫ້ຊາດບ້ານເມືອງນີ້ປັກກຸ້ມຊຸ່ມເຢັນ. ຄວາມຊື່ສັດນີ້ໄດ້ຍິນຕະຫຼອດ ຄືລູກຫຼານຂຶ້ນມາໃນເບື້ອງຕົ້ນວ່າ ສັດເຈນະກິດຕີປະໂປຕິ. ຄົນເຮົາຈະບັນລຸເຖິງເປົ້າໝາຍໄດ້ ບັນລຸເຖິງກຽດໄດ້ນັ້ນ ຄືຕ້ອງມີຄວາມຊື່ສັດ. ຄວາມຊື່ສັດນີ້ໝາຍເຖິງຫຍັງ? ໝາຍເຖິງວ່າຕ້ອງມີຄວາມທ່ຽງກົງ ບໍ່ມີເລ່ຫຼ່ຽມ ບໍ່ຄົດບໍ່ໂກງ. ອັນນີ້ນີ້ເພິ່ນເອີ້ນວ່າຄວາມຊື່ສັດ ເວົ້າຈັ່ງໜຶ່ງວ່າເປັນຄົນກົງ ບໍ່ເອນບໍ່ອຽງ ອັນນີ້ນີ້ບໍ່ລັກບໍ່ລອບ ອັນນີ້ຖືວ່າເປັນຄວາມຊື່ສັດ. ຊື່ສັດນີ້ຈັ່ງໃດ? ຕຳຫຼວດໜຶ່ງມາຕ້ອງມີຄວາມຊື່ສັດຕໍ່ຕົວເອງ. ຊື່ສັດຕໍ່ຕົວເອງຈັ່ງໃດ? ຊື່ສັດຕົວເອງໝາຍເຖິງວ່າຕ້ອງເຮັດໜ້າທີ່ຂອງຕົວເອງໃຫ້ສຳເລັດເສັດສິ້ນ. ໜ້າທີ່ຕົວເອງຄືຫຍັງ? ໜ້າທີ່ຂອງຕົວເອງຕ້ອງເຝົ້າ ຕ້ອງເວນ ຕ້ອງຍາມ. ບໍ່ແມ່ນວ່າໃນເມື່ອເຈົ້າໜ້າທີ່ ຫຼືວ່າພະນັກງານ ຫຼືວ່າຫົວໜ້າເພິ່ນມອບໃຫ້ ເພິ່ນມອບໜ້າທີ່ໃຫ້ເຮົາແລ້ວ ໃຫ້ເຮົາເຝົ້າ ໃຫ້ເຮົາເຝົ້າ ເຮົາໄປເປັນຫົວໜ້າ ບາງທີເຮົາກໍຈ້າງຜູ້ອື່ນມາຢູ່ແທນຕົວເອງ ມາຫາຫຼິ້ນເສີຍ ຄືແມ່ເພິ່ນໂທເຂົ້າມາ ແມ່ອອກຄົນດອກເຂົ້າມານີ້ ບໍ່ມີຄວາມຊື່ສັດຕໍ່ໜ້າທີ່ເຈົ້າຂອງ ເພິ່ນແຕ່ງຕັ້ງໃຫ້ເຝົ້າໃຫ້ຍາມ ຕົວເອງຍັງໄປລອຍຫຼິ້ນ ລອຍຢູ່ ລອຍກິນຢູ່. ອັນນີ້ກໍສະແດງວ່າເຮົາເຮັດໜ້າທີ່ຕົວເອງບໍ່ສຳເລັດ. ເພາະສະນັ້ນ ໜ້າທີ່ສຳຄັນທີ່ສຸດກໍຄືໜ້າທີ່ທີ່ເຮົາເຮັດປັດຈຸບັນ. ຄັນເຮົາບໍ່ຕັ້ງໃຈເປັນຈັ່ງໃດ ຕົນໂຍມທັງຫຼາຍ? ຄົນບາງຄົນນີ້ບໍ່ສັດຊື່ແມ້ກະທັ່ງຕົວເອງ ເຊັ່ນຕົວະ ເວົ້າກັບເຈົ້າຂອງ ສັນຍາກັບເຈົ້າຂອງວ່າຊິບໍ່ກິນຂອງຫວານ ຊິບໍ່ກິນຂອງມັນ ເພື່ອຊິລົດຄວາມອ້ວນ ແຕ່ສຸດທ້າຍມາເຮົາກໍຍັງໄປລັກກິນຢູ່. ຄົນອື່ນບໍ່ຮູ້ ແຕ່ເຮົາກໍຮູ້ວ່າຜົນເສຍຂອງການທີ່ເຮົາໄປລັກກິນຄືຫຍັງ. ໜຶ່ງມາເຮັດໃຫ້ເຮົາອ້ວນ ສອງມາເປັນໂລກຕາມມາ. ອັນນີ້ນີ້ໃຫ້ເຮົາເຂົ້າໃຈຈັ່ງຊີ້ຄືກັນນະ ຕຳຫຼວດຄືກັນ ຖ້າເຮົາປະຕິບັດໜ້າທີ່ເຮົາບໍ່ສຳເລັດເສັດສິ້ນແລ້ວ ຂະໜາດເຮົາອາດຊິເປັນຜູ້ນຳທາງນອກ ເປັນຜູ້ນຳທາງວ່າເຮັດໜ້າທີ່ຈັ່ງຊັ້ນຈັ່ງຊີ້ ແຕ່ວ່າກັບມາໃນຄອບຄົວເຮືອນຊານແລ້ວ ເຮົາເປັນຜູ້ນຳເຮືອນ ເປັນຜູ້ນຳຄອບຄົວບໍ່ໄດ້ ເຮົາຍັງໄປມີເມຍນ້ອຍຫອຍເມຍປາຍ ລອຍໄປມີກິກມີກັກມີກຳ ໄປຫຼິ້ນຊູ້ ໄປສ້າງຄວາມຊອກຊ້ຳໃຫ້ແກ່ຄອບແກ່ຄົວຢູ່ ສະແດງວ່າຕຳຫຼວດຄົນນັ້ນກໍຍັງບໍ່ມີຄວາມສັດຊື່ ຍັງບໍ່ປະສົບຄວາມສຳເລັດໃນຊີວິດຢູ່. ອັນທີ 10 ຕ້ອງປະພຶດຕົນ ຕ້ອງປະພຶດຕົນໃຫ້ເປັນຄົນມີສິນລະທຳ. ປະພຶດຕົນໃຫ້ເປັນຄົນມີສິນລະທຳຈັ່ງໃດ? ຄືເວົ້າງ່າຍໆວ່າ ໃຫ້ຫຼີກເວັ້ນອະຄະຕິສີ່ ອອກຕົນຍາດໂຍມທັງຫຼາຍ ຕຳຫຼວດທັງຫຼາຍ ໃຫ້ຫຼີກເວັ້ນອະຄະຕິສີ່. ອະຄະຕິສີ່ຄືຫຍັງ? ໜຶ່ງມາບໍ່ລຳອຽງເພາະຮັກ ເພາະຮັກໃນຄົນນັ້ນ. ເວົ້າງ່າຍໆວ່າ ໂອ້ຍ ຈັບມາແລ້ວຄົນນີ້ຖືກໃຈ ຖືກອົກຖືກໃຈ ຮັກ ປ່ອຍໄປເຖາະ ທັງໆທີ່ວ່າບຸກຄົນຄົນນັ້ນທຳຜິດ. ອັນນີ້ກໍຖືຫາເຮົາເຮັດຈັ່ງຊີ້ນີ້ ສະແດງວ່າຜິດແລ້ວ. ອັນທີສອງມາບໍ່ລຳອຽງເພາະຄຽດແຄ້ນ. ບາງທີເຂົາບໍ່ໄດ້ມີຜິດອີ່ຫຍັງ ເຂົາເວົ້າ ເຂົາບໍ່ໄດ້ມີຄວາມຜິດອີ່ຫຍັງ ແຕ່ໄປຈັບເຂົາມາດ້ວຍຄວາມຄຽດ ຄວາມແຄ້ນ ຄວາມຢາກບຽດບຽນເຂົາ ເອົາເຂົາໄປໃສ່ຄຸກໃສ່ຕະລາງ ທັງໆທີ່ວ່າເຂົາບໍ່ມີຄວາມຜິດ ບໍ່ໄດ້ມີຄະດີຫຍັງ ແຕ່ກໍໄປໃສ່ຮ້າຍປ້າຍສີໃສ່ຄວາມເຂົາວ່າເຂົາມີຄວາມຜິດ. ອັນນີ້ນີ້ໄປເຮັດຈັ່ງຊີ້ກໍບໍ່ຖືກບໍ່ຕ້ອງ. ເພາະສະນັ້ນນີ້ເຮົາຕ້ອງຫຼີກລ່ຽງອະຄະຕິທັງ ຄືເວົ້າມາເມື່ອກີ້ ໜຶ່ງມານີ້ບໍ່ລຳອຽງເພາະຮັກໃຄ່ໃນຄົນນັ້ນ ສອງມານີ້ບໍ່ລຳອຽງເພາະຄຽດແຄ້ນ ເພາະໂກດແຄ້ນໃນຄົນນັ້ນ. ອັນທີສາມມາບໍ່ລຳອຽງເພາະວ່າຢ້ານອຳນາດ ບໍ່ລຳອຽງເພາະວ່າຢ້ານອຳນາດຂອງຜູ້ທຸດຈະລິດ. ບາງທີເຮົາຮູ້ຢູ່ທັງໆທີ່ວ່າບຸກຄົນເຫຼົ່ານັ້ນເຮົາຈັບມາແລ້ວ ເຮົາຈັບເຂົາເຈົ້າມາແລ້ວ ເຂົາເຈົ້າຜິດ ຜິດແທ້ແນ່ນອນ ເຂົາເຈົ້າເຮັດສິ່ງທີ່ບໍ່ຖືກຕ້ອງຕາມກົດໝາຍບ້ານເມືອງ ໄປຄ້າແນວຜິດ ທຸດຈະລິດນີ້ກໍເຮັດແນວບໍ່ດີ ແຕ່ເຮົາກໍຍັງປ່ອຍໄປ ກໍຍ້ອນວ່າ ຍ້ອນເຮົາຢ້ານ ຢ້ານໃນອຳນາດຂອງບຸກຄົນນັ້ນບຸກຄົນນີ້ໜູນຫຼັງຈັ່ງຊັ້ນຈັ່ງຊີ້. ຕຳຫຼວດນີ້ຕ້ອງລະມັດລະວັງໃນຈຸດນີ້. ອັນທີສີ່ມາ ບໍ່ລຳອຽງເພາະຫຼົງ ຄວາມໃຈຜິດຂອງຕົນເອງ. ອັນນີ້ເພິ່ນເອີ້ນວ່າບໍ່ລຳອຽງເພາະຫຼົງເຂົ້າໃຈຜິດຂອງຕົນ. ບາງທີນີ້ໄປເດົາເອົາ ເດົາຫ້າຫ້າມສາມສີ່ວ່າຄົນນີ້ຜິດແທ້ແນ່ນອນ ຈັ່ງຊັ້ນຈັ່ງຊີ້ ກິລິຍາອາການສະແດງອອກ ເຫັນເຂົາຢ້ານເພາະວ່າເຂົາຜິດ. ບາງທີນີ້ເຮົາຕ້ອງລະມັດລະວັງຈັ່ງຊີ້ ຄວາມຫຼົງຈັ່ງຊີ້ນີ້ ຕຳຫຼວດນີ້ຕ້ອງລະມັດລະວັງ ເວລາທີ່ວ່າເຮົາຈັບມາແລ້ວ ເຮົາຕ້ອງຫຼີກເວັ້ນອະຄະຕິທັງສີ່ຢ່າງອັນນີ້. ເຫັນເຂົາຢ້ານ ບາງຄົນກໍຢ້ານຕຳຫຼວດ ເຫັນຕຳຫຼວດແທ້ຕົກອົກຕົກໃຈ ບາງທີນີ້ກໍຊິໄປໃສ່ຮ້າຍປ້າຍສີ ໃສ່ຂໍ້ໃສ່ຄວາມ ເຂົາຄິດວ່າແມ່ນຄືຕົວເອງຄິດນີ້ກໍບໍ່ເອົາ ແບບນີ້ນີ້ຕ້ອງຫຼີກຈັ່ງຊີ້ ອອກຕົນຍາດໂຍມທັງຫຼາຍ. ອັນທີ 10 ນີ້ເວົ້າໄປແລ້ວ. ອັນທີ 11 ນີ້ຕ້ອງບໍ່ເປັນນັກເລງການພະນັນ. ນັກເລງການພະນັນຄືຫຍັງ? ນັກເລງການພະນັນເລີ່ມຕົ້ນຈັ່ງຊີ້ລະ ອອກຕົນຍາດໂຍມທັງຫຼາຍ ພໍ່ແມ່ທັງຫຼາຍ ເລີ່ມຕົ້ນມາຕັ້ງແຕ່ທີ່ວ່າ ໜຶ່ງມານັກເລງທີ່ວ່າເປັນຄົນຫຼາຍອົກຫຼາຍໃຈ ຄືແມ່ເພິ່ນເວົ້າ ປະລິນເມຍຮ້ອຍ ຫອຍເມຍປາຍມານີ້ແຫຼະ. ຕຳຫຼວດນີ້ຕ້ອງຫຼີກເວັ້ນທີ່ສຸດເລີຍ. ຕ້ອງເປັນຜູ້ນຳໃນທາງການປະຕິບັດລະບຽບວິໄນຍັງບໍ່ພໍ ຕ້ອງເປັນຜູ້ນຳໃນການປະຕິບັດລະບຽບທາງຄອບຄົວອີກ ເປັນແບບຢ່າງໃຫ້ພໍ່ໃຫ້ແມ່ເຫັນ ເປັນແບບຢ່າງໃຫ້ລູກໃຫ້ເມຍເຫັນ ເປັນແບບຢ່າງໃຫ້ສັງຄົມເຫັນ ເປັນແບບຢ່າງໃຫ້ລູກໃຫ້ເຕົ້າໄດ້ເບິ່ງ ເພື່ອນຳໄປເປັນແບບຢ່າງໃນການດຳເນີນຊີວິດ. ອັນນີ້ຕຳຫຼວດນີ້ຕ້ອງລະມັດລະວັງໃນຈຸດນີ້ ເລີ່ມຕັ້ງແຕ່ບໍ່ຫຼາຍໃຈ ນັກເລງການພະນັນ ແລ້ວຕໍ່ມາກໍບໍ່ຫຼາຍໃຈ ເມື່ອບໍ່ຫຼາຍໃຈເລື່ອງສຸລາຢາເມົາ ທີ່ວ່າການກິນການດື່ມ ຫຼືວ່າເຂົ້າໄປຕາມເຕັກຄລັບ ຜັບບາ ປະເພດທີ່ວ່າໄປສໍ້ໄປໂກງສຸດຈະລິດຕ່າງໆເຫຼົ່ານີ້ນີ້ ຕ້ອງລະມັດລະວັງໄວ້. ເລື່ອງກ່ຽວຂ້ອງກັບຢາເສບຕິດ ເລື່ອງຫຍັງກະຢ່າ ຕຳຫຼວດນີ້ຕ້ອງລະມັດລະວັງ ເຮົາຢ່າໄປສະໜັບສະໜູນສົ່ງເສີມ. ບາງທີເຮົາຈັບມາແລ້ວ ພຽງແຕ່ວ່າເຂົາເຈົ້າຊື້ຈ້າງຈອບອອຍໜ້ອຍດຽວ ເຮົາກໍໄປປ່ອຍໄປ ຫຼືວ່າໄປຫຼົງຜິດກັບສິ່ງນັ້ນນີ້. ຕຳຫຼວດຕ້ອງເຮັດໜ້າທີ່ຕົວເອງໃຫ້ສຳເລັດໃນຂໍ້ທີ 11. ຂໍ້ທີ 12 ຕຳຫຼວດນີ້ຕ້ອງທີ່ວ່າ ເວົ້າງ່າຍໆວ່າບໍ່ລ້ຽງນັກເລງໄວ້ຂົ່ມເຫງຜູ້ອື່ນ. ບໍ່ລ້ຽງນັກເລງໄວ້ຂົ່ມເຫງຜູ້ອື່ນຈັ່ງໃດ ອອກຕົນໂຍມທັງຫຼາຍ ຄືບໍ່ປ່ອຍ ໃນເມື່ອທີ່ວ່າເຮົາຮູ້ແລ້ວວ່າຄົນຄົນນີ້ເປັນນັກເລງ ເປັນຄົນທີ່ວ່າກໍ່ຄວາມວຸ່ນວາຍໃຫ້ບ້ານໃຫ້ເມືອງ ເຮັດໃຫ້ບ້ານເມືອງນີ້ເກີດຄວາມສັບສົນວຸ່ນວາຍ ເຮັດໃຫ້ສັງຄົມຢູ່ບໍ່ເຢັນເປັນບໍ່ສຸກ. ໃນເມື່ອເຮົາຈັບມາແລ້ວ ເຮົາກໍຍັງປ່ອຍໄປ ກໍຍ້ອນທີ່ວ່າ ຖືວ່າເຮົານີ້ເປັນຜູ້ໜຶ່ງ ຖືວ່າເຮົາເປັນຜູ້ໜຶ່ງສາມາດທີ່ວ່າປ່ອຍນັກເລງເຫຼົ່ານີ້ໄປໄດ້ ພຽງແຕ່ວ່າເຂົາມາເວົ້ານຳເຮົາດີໜ້ອຍດຽວ ຫຼືເຂົາໃຫ້ວັດຖຸແກ່ເຮົາໜ້ອຍດຽວ ເຮົາກໍປ່ອຍໄປ. ແຕ່ວ່າເຮົາຍັງປ່ອຍນັກເລງເຫຼົ່ານີ້ໄປຂົ່ມເຫງເຕັງເຕັກຄົນອື່ນ ກໍສະແດງວ່າເຮົາເຮັດໜ້າທີ່ຕົວເອງບໍ່ສຳເລັດເສັດສິ້ນ. ອັນທີ 13 ຕຳຫຼວດນີ້ຕ້ອງບໍ່ບຽດບຽນປະຊາຊົນ. ບໍ່ບຽດບຽນປະຊາຊົນກໍຄືເວົ້າມາໂດຍທາງກົງ ແລະ ທາງອ້ອມ. ທາງກົງຄືຫຍັງ? ທາງກົງກໍຄືຍັກຍອກເອົາຊັບປະຊາຊົນ. ທາງອ້ອມກໍຄືຫຍັງ? ພະຍາຍາມຂົ່ມຂູ່ປະຊາຊົນດ້ວຍຄຳເວົ້າຄຳຈາ ຫວ່ານລ້ອມເຂົາເຈົ້າ ເຮັດໃຫ້ເຂົາເຈົ້າຕົກອົກຕົກໃຈຢ້ານ ເອົາລະບຽບນັ້ນ ເອົາລະບຽບນີ້ ເອົາລະບຽບຈັ່ງຊັ້ນຈັ່ງຊີ້ມາເວົ້າ ທັງໆທີ່ວ່າບາງທີກໍບໍ່ໄດ້ຢູ່ໃນເພິ່ນບັນຍັດໄວ້ ກໍເອົາມາເພີ່ມໃສ່ນີ້ ເພື່ອຊິເຮັດໃຫ້ບຸກຄົນເຫຼົ່ານັ້ນຢ້ານ ແລະກໍຢ້ານຕົນເອງ. ອັນນີ້ນີ້ຕຳຫຼວດຕ້ອງລະມັດລະວັງຈັ່ງຊີ້ ໂດຍສະເພາະເວລາທີ່ວ່າເຮົາອອກກວດຕາມສະຖານທີ່ຕ່າງໆ ເຮົາຢ່າໄປເຫັນແກ່ຢູ່ແກ່ກິນຢ່າງດຽວ ຢ່າໄປເຫັນແກ່ຄວາມສະໜຸກເພີດເພີນຢ່າງດຽວທີ່ເຂົາເຈົ້າສະເໜີມາໃຫ້ ບາງທີເຮົາກໍລືມໜ້າທີ່ຂອງຕົວເອງ. ອັນນີ້ເຮົາຕ້ອງລະມັດລະວັງໃນຈຸດນີ້. ອັນທີ 14 ອັນສຸດທ້າຍນີ້ສຳຄັນ ອອກຕົນຍາດໂຍມທັງຫຼາຍ ນີ້ຄືໜ້າທີ່ຕຳຫຼວດນີ້. ອັນສຸດທ້າຍນີ້ທີ່ລູກຫຼານເອົາມາເວົ້າມື້ນີ້ ຕ້ອງພະຍາຍາມປະຕິບັດຕົນເອງໃຫ້ຖືກຕ້ອງຕາມກົດໝາຍ ແລະກະລະບຽບ ຕາມທີ່ວ່າຜູ້ນຳ ຫຼືວ່າເວົ້າງ່າຍຜູ້ບັນຊາການໄດ້ອອກມາ. ເຊັ່ນເພິ່ນບອກໃຫ້ຍາມ ເຮົາກໍຢ່າໄປຖິ້ມຊົ່ວໂມງເວນຊົ່ວໂມງຍາມຂອງເຮົາ ເຮັດໜ້າທີ່ຕົວເອງໃຫ້ສຳເລັດເສັດສິ້ນໃນເມື່ອເພິ່ນມອບໝາຍມາໃຫ້ເຮົາ. ອັນນີ້ນີ້ ຄວາມສຳຄັນຂອງຄວາມສັດຊື່ ຄວາມສຳຄັນຕໍ່ໜ້າທີ່ຕົວເອງ ໃນເມື່ອເຮົາເຮັດໜ້າທີ່ຕົວເອງໃຫ້ດີທີ່ສຸດແລ້ວ ເຮົາກໍຊິໄດ້ຄວາມສຸກຄວາມຈະເລີນຮຸ່ງເຮືອງ. ຕົນໂຍມທັງຫຼາຍ ຖາມວ່າເຮົາເຮັດໜ້າທີ່ຕົວເອງຖືກຕ້ອງຈັ່ງຊີ້ແລ້ວນີ້ ເຮົາໄດ້ຫຍັງ? ສິ່ງທີ່ເຮົາໄດ້ອັນດັບໜຶ່ງມາຄືເຫັນປະຊາຊົນຢູ່ເຢັນເປັນສຸກ, ສອງມາເຫັນສັງຄົມສະພາບແວດລ້ອມຢູ່ໃນຄວາມພໍດີ, ສາມມາເຫັນບ້ານເຫັນເມືອງນີ້ມີຄວາມສະຫງົບ, ສີ່ມາເຫັນປະເທດນີ້ມີຄວາມກ້າວໜ້າ. ເພາະວ່າຄົນເຮົາທັງຫຼາຍຢູ່ກັນດ້ວຍຄວາມຮັກແພງແບ່ງປັນ ບໍ່ໄດ້ບຽດບຽນເຈົ້າໜ້າທີ່ ເຮັດໜ້າທີ່ຂອງ ຄືຕຳຫຼວດນີ້ເຮັດໜ້າທີ່ຂອງຕຳຫຼວດດີທີ່ສຸດ. ອັນນີ້ໃນເມື່ອທີ່ເຮົາເຮັດໜ້າທີ່ເຮົາດີທີ່ສຸດແລ້ວ ເຮົາບໍ່ໄປບຽດບຽນປະຊາຊົນ ບໍ່ທຳຮ້າຍ ຄືດັ່ງທີ່ໄດ້ເວົ້າມາທັງ 14 ຂໍ້ນີ້ ເຮົາເຮັດໜ້າທີ່ຕົວນີ້ສຳເລັດເສັດສິ້ນແລ້ວ ກໍສະແດງວ່າເຮົາຊິເປັນຕຳຫຼວດທີ່ດີໄດ້. ອັນນີ້ນີ້ຝາກໄວ້ຈັ່ງຊີ້ ທັງທີ່ເປັນຜູ້ໃຫຍ່ຜູ້ນ້ອຍ ລູກຫຼານທັງຫຼາຍກໍຟັງໄວ້ ໃນເມື່ອໄປເຫັນຕຳຫຼວດແລ້ວກໍຈຳໄວ້ ເອົາ ໜ້າທີ່ຂອງຕຳຫຼວດນີ້ຈັ່ງຊີ້ຈັ່ງຊີ້ເດ້ ຈຳໄວ້ ກໍຄວນເວົ້າສູ່ເພິ່ນຟັງ. ບາງທີຕຳຫຼວດກໍຕ້ອງຟັງຄືກັນ ບໍ່ແມ່ນວ່າເຂົາເຈົ້າສອນເພື່ອຊິຮຽນຮູ້ ເພື່ອຊິເຮັດໃຫ້ ເພື່ອເຮົາຊິປັບປຸງໃນສັງຄົມເຮົາໃຫ້ຢູ່ເຢັນເປັນສຸກຮ່ວມກັນ ແລ້ວເຮົາຊິມີຄວາມສຸກກັບການສ້າງສັນຄຸນງາມຄວາມດີ. ຄວາມບໍ່ສັດຊື່ນີ້ມັນສ້າງຜົນເສຍຫຍັງ ອອກຕົນຍາດໂຍມທັງຫຼາຍ? ພໍ່ແມ່ທັງຫຼາຍກໍເຂົ້າໃຈວ່າຄວາມບໍ່ສັດຊື່ຕໍ່ໜ້າທີ່ຕົວເອງ ຄວາມບໍ່ສັດຊື່ຕໍ່ຕົນເອງ ມັນສ້າງຄວາມຜົນເສຍຕໍ່ຕົວເອງຫຼາຍ. ຄວາມສັດຊື່ທັງຕໍ່ຕົວເອງທັງພາຍໃນ ແລະ ພາຍນອກນີ້ກໍຊິເຮັດໃຫ້ເຮົາມີຄວາມສຸກ. ສັດຊື່ຕໍ່ພາຍນອກຄືຫຍັງ? ສັດຊື່ຕໍ່ພາຍນອກກໍຄືທີ່ວ່າ 14 ຂໍ້ທີ່ເວົ້າມານີ້. ສັດຊື່ຕໍ່ພາຍໃນກໍຄື ໜຶ່ງມາ ສັດຊື່ຕໍ່ກາຍຂອງຕົນ. ສັດຊື່ຕໍ່ກາຍກໍຄືເຮັດກາຍຕົວເອງໃຫ້ປົກກະຕິສົມເຮົາເປັນຕຳຫຼວດ. ສັດຊື່ຕໍ່ວາຈາຂອງຕົວເອງກໍຄືພະຍາຍາມທີ່ວ່າຝຶກຝົນຫຼໍ່ຫຼອມຕົວເອງໃຫ້ມີວາຈາສຸພາບຮຽບຮ້ອຍ ມີຄວາມອ່ອນນ້ອມຖ່ອມຕົນ ເວົ້າກັບປະຊາຊົນກໍເວົ້າດ້ວຍຄວາມດີ. ສັດຊື່ຕໍ່ໃຈຄືຫຍັງ? ໃຈກໍຢ່າໃຫ້ມັນຄິດອິດສາລິດສະຫຍາບຽດບຽນ ຄືດັ່ງທີ່ເວົ້າມາເມື່ອກີ້ວ່າອະຄະຕິນະ. ເຮົາຢ່າໄປມີອະຄະຕິກັບປະຊາຊົນ. ໂດຍສະເພາະສຳຄັນທີ່ສຸດ ຂໍ້ທີ 10 ນີ້ ຂໍ້ທີ 10 ນີ້ສຳຄັນທີ່ສຸດ ອອກຕົນໂຍມທັງຫຼາຍ ໜ້າທີ່ນັ້ນຄື ເຮົາຕ້ອງພະຍາຍາມຫຼີກລ່ຽງອະຄະຕິສີ່. ອະຄະຕິສີ່ຄືເວົ້າມາແລ້ວ ຈັບມາແລ້ວຢ່າໄປລຳອຽງເພາະຮັກ ລຳອຽງເພາະຮັກ ເອົາປ່ອຍມັນໄປຊະ ມັນທັງໆທີ່ຮູ້ມັນຜິດຫັ້ນນະ. ລຳອຽງເພາະຄວາມຄຽດຄວາມແຄ້ນ ໂອ້ຍ ມັນຄຽດແຄ້ນຄົນນີ້ ຈັບມັນໄປໂລດ ເອົາມັນໄປເຂົ້າຄຸກເຂົ້າຫຍັງໂລດ ບໍ່ເອົາ ຈັ່ງຊີ້ເຮົາກໍບໍ່ເອົາ. ອັນທີສາມມາກໍລຳອຽງເພາະທີ່ວ່າຢ້ານ ຢ້ານໃນອຳນາດວ່າມີຜູ້ນັ້ນໜູນຫຼັງ ຜູ້ນີ້ໜູນຫຼັງ ແຕ່ວ່າເຮົາຄວນທີ່ວ່າເຮັດໃຫ້ ບໍ່ມີໃນໂລກອັນນີ້ໃຜຊິເກັ່ງປານໃດ ຕົນໂຍມທັງຫຼາຍ ໃຜຊິເກັ່ງປານໃດກໍຢ່າ ແຕ່ບໍ່ມີໃຜສາມາດຢູ່ເໜືອກົດໝາຍຂອງກົດໝາຍບ້ານເມືອງໄດ້. ໃຜຊິເກັ່ງປານໃດກໍຢ່າ ແຕ່ບໍ່ມີໃຜສາມາດຢູ່ເໜືອອຳນາດແຫ່ງມັດຈຸລາດໄດ້. ມັດຈຸລາດຫຍັງ? ມັດຈຸລາດຄືຄວາມຕາຍ. ອັນນີ້ນີ້ ທ່ານໂຍມທັງຫຼາຍເຂົ້າໃຈ ແລ້ວກໍພິຈາລະນາໄປພ້ອມໆກັນ. ອັນນີ້ລູກຫຼານໄດ້ເອົາມາຝາກ ມື້ນີ້ຖືວ່າເປັນທີ່ພຸດທະອົງເພິ່ນຕັດໄວ້ຈັ່ງຊີ້ວ່າໜ້າທີ່ຕຳຫຼວດ. ພຸດທະອົງນີ້ເພິ່ນສອນຕັ້ງແຕ່ໄມ້ຈິ້ມແຂ້ວພຸ້ນແລ້ວ ຈົນທັງຫຼາຍ ຈົນຮອດເຮືອ ຈົນຮອດວິທີການດຳເນີນຊີວິດ ທຸກສິ່ງທຸກຢ່າງວ່າໃນໂລກນີ້ມີຫຍັງເພິ່ນສອນເບິດ. ອັນນີ້ຈຶ່ງນຳມາຝາກ ເພື່ອໃຫ້ເຮົາທັງຫຼາຍໄດ້ພິນິດພິຈາລະນາຮ່ວມກັນເຮົາ ແລ້ວເຮົາກໍຊິມີຄວາມສຸກກັບການດຳເນີນຊີວິດ ເຮົາຊິມີຄວາມສຸກກັບໜ້າທີ່ຂອງຕົວເອງ. ອັນທີສີ່ກໍຄືຢ່າໄປຫຼົງຜິດ ຢ່າໄປຫຼົງເຂົ້າໃຈຜິດ ຢ່າໄປໃຊ້ລູກເດົາວ່າເປັນຈັ່ງຊັ້ນຈັ່ງຊີ້ ວ່າ ເອີຍ ເປັນຄືເວົ້າແລ້ວຈັ່ງຊັ້ນຈັ່ງຊີ້ ບໍ່ເອົາ. ເຮົາຕ້ອງຮູ້ຈັກຕົ້ນສາຍປາຍເຫດ ຮູ້ຈັກທີ່ໄປທີ່ມາ ຮູ້ຈັກເບິ່ງຈັກແຍງ. ອັນນີ້ຄວາມສັດຊື່ນີ້ມັນສ້າງຄວາມສຸກຄວາມຈະເລີນຮຸ່ງເຮືອງໃຫ້ແກ່ເຮົາ. ຄັນເຮົາບໍ່ມີຄວາມສັດຊື່ແລ້ວ ເຮົາກໍຊິເປັນຄືເດັກນ້ອຍລ້ຽງແກະນີ້. ເດັກນ້ອຍລ້ຽງແກະເປັນໃດ? ເດັກນ້ອຍລ້ຽງແກະ ອອກຕົນຍາດໂຍມພໍ່ແມ່ທັງຫຼາຍກໍຄືຊິເຫັນແກະນີ້ ແກະເປັນຈັ່ງໃດ? ແກະໂຕສີຂາວຂົນໜາໆ ທີ່ເຂົາເຈົ້າເອົາໄປເຮັດເສື້ອຫຍັງ. ເດັກນ້ອຍລ້ຽງແກະນີ້ ປົກກະຕິກໍໄປລ້ຽງແກະຢູ່ຄູ່ມື້ຄູ່ເວັນ ໄປລ້ຽງແກະກໍໄປລ້ຽງຕະຫຼອດ ລ້ຽງແຕ່ບໍ່ລ້ຽງຢູ່ໃກ້ປ່າເນາະ ຄືໃນໃກ້ປ່ານັ້ນກໍມີແຕ່ລະມື້ກໍມີຄົນປະຊາຊົນທັງຫຼາຍຜ່ານໄປຜ່ານມາ ໄປຫາໜໍ່ໄມ້ ໄປຫາໜໍ່ໄມ້ໜໍ່ຕອກມາຫຍັງ. ເດັກນ້ອຍນີ້ກໍຂີ້ຕົວະ ຂີ້ຕົວະວ່າ ໂອ້ຍ ຊ່ວຍຂ້ອຍແດ່ ຊ່ວຍຂ້ອຍແດ່ເສືອ ຊ່ວຍຂ້ອຍແດ່ ເສືອຊິມາກິນຂ້ອຍ. ອັນຄົນທັງຫຼາຍໄດ້ຍິນນີ້ກໍຕົກໃຈ ຕົກໃຈວ່າມາຊ່ວຍ ແຕ່ເອົາມາເບິ່ງແລ້ວກໍຂີ້ຕົວະ. ເທື່ອທີສອງກໍເວົ້າຄືເກົ່າ ຊ່ວຍຂ້ອຍແດ່ ຊ່ວຍຂ້ອຍແດ່ ເສືອຊິມາກິນຂ້ອຍ. ຄົນທັງຫຼາຍກໍແລ່ນອອກມາເບິ່ງຄືເກົ່າ ຕົກອົກຕົກໃຈວ່າຊິມາຊ່ວຍ. ເທື່ອທີສາມກໍເວົ້າແບບດຽວກັນ. ສຸດທ້າຍມາເທື່ອທີສີ່ ເທື່ອທີສີ່ທີ່ວ່າເວົ້າວ່າຕົວະເສືອກິນ ຄົນທັງຫຼາຍເຂົາເຈົ້າກໍບໍ່ສົນໃຈ ຄິດວ່າເດັກນ້ອຍຄົນນີ້ຕົວະ ກໍເສືອນັ້ນກໍກິນອັນນີ້ ສຸດທ້າຍມາກໍຕາຍ. ອັນນີ້ຄືກັນ ເຮົາເຮັດໜ້າທີ່ຕົວເອງບໍ່ສຳເລັດເສັດສິ້ນແລ້ວ ຖ້າເຮົາລຳອຽງ ເຮົາບໍ່ມີຄວາມລະມັດລະວັງຕົວເອງ ເຮົາບໍ່ມີຮູ້ຈັກໜ້າທີ່ເຈົ້າຂອງແລ້ວ ເຮົາລຳອຽງໃນການປະຕິບັດໜ້າທີ່ນີ້ ກໍສະແດງວ່າເຮົາຊິບໍ່ປະສົບຜົນສຳເລັດໃນໜ້າທີ່ຂອງເຮົາ ໃນຖານະທີ່ວ່າເຮົາເປັນຜູ້ຮັກສາຄວາມສະຫງົບ ເປັນຜູ້ຮັກສາລະບຽບກົດໝາຍບ້ານເມືອງ ສ້າງຄວາມຮຽບຮ້ອຍໃຫ້ແກ່ປະຊາຊົນ. ເພິ່ນເອີ້ນວ່າລະງັບທຸກ ລະງັບ ທີ່ວ່າລະງັບຄວາມທຸກ ໂພຍໄພທັງຫຼາຍທີ່ມັນເກີດຂຶ້ນໃນສັງຄົມ. ເວົ້າງ່າຍວ່າຈັດລະບຽບສັງຄົມ ແລ້ວກໍເປັນຜູ້ທີ່ວ່າບຳລຸງຄວາມສຸກ ສ້າງຄວາມສຸກໃຫ້ແກ່ປະຊາຊົນ. ຄັນເຮົາເຮັດໜ້າທີ່ຕົວເອງທັງ 14 ຂໍ້ນີ້ບໍ່ສຳເລັດເສັດສິ້ນແລ້ວ ກໍມີຫຼາຍກວ່ານີ້. ໜ້າທີ່ຂອງຕຳຫຼວດເພິ່ນ ລະບຽບເພິ່ນກໍຊິມີຫຼາຍກວ່ານີ້ ພໍ່ແມ່ທັງຫຼາຍ. ອັນນີ້ນີ້ເຮົາກໍຟັງໄວ້ຜູ້ເປັນຕຳຫຼວດ ແຕ່ວ່າຫຼາຍບ່ອນຫຼາຍສະຖານທີ່ ທັງຕຳຫຼວດທະຫານເພິ່ນກໍຟັງ ທັງເດັກນ້ອຍ ທັງຜູ້ໃຫຍ່ ພໍ່ແມ່ ຄູບາອາຈານ ຟັງເບິດລາຍການທຳມະໃນຍາມເຊົ້າໆ ສະຕິມາປັນຍາເກີດ. ທາງກະຊວງພາຍໃນເພິ່ນກໍຖືວ່າ ທັງຢ່າງພໍ່ຄຳງອຍນີ້ເພິ່ນກໍໂທມາຕະຫຼອດ ແລ້ວກໍທັງຫຼາຍໆ ອອກຕົນໂຍມທັງຫຼາຍຢູ່ກະຊວງພາຍໃນເພິ່ນກໍໂທມາວ່າ ຟັງຕະຫຼອດພະອາຈານ ຟັງແລ້ວຂ້ານ້ອຍກໍໄດ້ຄວາມຮູ້ ໄດ້ຄວາມສາມາດ ເພື່ອແລກປ່ຽນຮຽນຮູ້ ເພື່ອຊິເອົາໄປດຳເນີນຊີວິດໃນການປະຕິບັດໜ້າທີ່ຂອງຕົວເອງ ບໍ່ໃຫ້ມີຄວາມທໍ້ແທ້ອ່ອນແອໃນຫົວຈິດຫົວໃຈ ເພື່ອຊິໃຫ້ມີຄວາມກ້າຫານ ເພື່ອຊິໃຫ້ມີຄວາມເຂັ້ມແຂງ. ອັນນີ້ອະນຸໂມທະນາສາທຸນຳ. ແລ້ວຈຸດໃດ ສິ່ງໃດທີ່ເວົ້າໄປແລ້ວ ອອກຕົນຍາດໂຍມທັງຫຼາຍ ຖ້າຢາກເພີ່ມເຂົ້າມາ ຢ່າງໂດຍສະເພາະເຈົ້າໜ້າທີ່ຕຳຫຼວດ ຢາກເພີ່ມມາວ່າຂໍ້ນັ້ນຂໍ້ນີ້ອີກ ພະອາຈານ ໜ້າທີ່ຈຸດນັ້ນຈຸດນີ້ໄດ້ສຳຄັນໃດ ກໍສາມາດເພີ່ມເຂົ້າມາໄດ້ ຫຼືວ່າໂທເຂົ້າມາ ໂທເຂົ້າມາແຈ້ງໃຫ້ຮູ້ໄດ້ ທາງຫຼັງໄມກໍຄືເຄີຍແຈ້ງເບີໄປວ່າ 58288044 58288044 ແລ້ວກໍເບີ 96050417 96050417 ເບີ ETL ທີ່ເຄີຍແຈ້ງໄປໃຫ້ນຳ. ອັນນີ້ກໍມີຄຳຖາມຫຍັງ ມີຂໍ້ຄິດຫຍັງ ຢາກເຕືອນຈິດສະກິດໃຈ ຢາກຝາກໄວ້ກັບສັງຄົມ ກໍສາມາດໂທເຂົ້າມາໄດ້. ຫຼາຍໆສຽງຫຼາຍສາຍກໍໄດ້ລົມໄດ້ສົນທະນາປາໄສກັນແລ້ວ ບາງທີໂທມາທາງຫຼັງໄມກໍລົມກັນເລື່ອງນັ້ນເລື່ອງນີ້ ຫຼືວ່າຢາກໃຫ້ຕອບທາງວິທະຍຸເອົາ ເພື່ອເປັນການປະຢັດອັນຄ່າໂທບໍ ປະຢັດມູນຄ່າໂທ ປະຢັດເງິນຫຍັງ ກໍສົ່ງຂໍ້ຄວາມເຂົ້າມາ ຫຼືວ່າໂທເຂົ້າມາກໍບໍ່ລົມກັນຫຼາຍ. ອອກຕົນໂຍມທັງຫຼາຍ ຟັງທາງສະຖານີວິທະຍຸເອົາກໍໄດ້ ເພື່ອເປັນການແລກປ່ຽນຮຽນຮູ້ ເອົາປະສົບການມາແຊກັນ ເພິ່ນເວົ້າສະໄໝໃໝ່ ສະໄໝໃໝ່ເພິ່ນວ່າເອົາປະສົບການມາແຊກັນ. ເມື່ອເຮົາເອົາປະສົບການມາແຊກັນແລ້ວ ເຮົາກໍຊິມີຄວາມສຸກກັບການດຳເນີນຊີວິດ ເຮົາກໍຊິມີຄວາມສຸກໃນຖານະທີ່ວ່າເຮົາຢູ່ຮ່ວມກັນໃນສັງຄົມ. ອັນນີ້ເຈົ້າໜ້າທີ່ຢ່າງຕຳຫຼວດ ຕຳຫຼວດຮູ້ຈັກໜ້າທີ່ຕຳຫຼວດແລ້ວ ປະຊາຊົນຮູ້ຈັກໜ້າທີ່ປະຊາຊົນ ຄືດັ່ງລູກຫຼານໄດ້ອອກມາມື້ວານ ຮູ້ຈັກໜ້າທີ່ຂອງຕົວເອງ ທັງຕໍ່ປະເທດຊາດບ້ານເມືອງ ທັງຕໍ່ຕົນເອງແລ້ວ ສັງຄົມກໍຢູ່ເຢັນເປັນສຸກ. ຕຳຫຼວດເພິ່ນກໍຊິບໍ່ຫຍຸ້ງບໍ່ຍາກ ບໍ່ໄດ້ລຳບາກໃນການປະຕິບັດໜ້າທີ່. ຄົນບາງຄົນກໍວ່າຊັງຕຳຫຼວດວ່າຈັ່ງຊັ້ນຈັ່ງຊີ້ ແຕ່ວ່າເພິ່ນເຮັດໜ້າທີ່ຂອງເພິ່ນ ທັງໆທີ່ວ່າເພິ່ນນັ້ນເປັນຜູ້ກຳຈັດຄວາມທຸກໃຫ້ເຮົາ ເປັນຜູ້ບຳລຸງຄວາມສຸກໃຫ້ເຮົາ ແຕ່ເຮົາກໍບາງທີເຮົາກໍປະໝາດຢາດທ່ານຕຳຫຼວດກໍມີ. ທຸກຄົນຕ່າງມີໜ້າທີ່ຂອງຕົນ ອອກຕົນໂຍມທັງຫຼາຍ ເຮົາຢ່າປະໝາດ. ມົດກໍມີໜ້າທີ່ຂອງມົດ. ບາງຄົນວ່າປະໝາດວ່າມົດນີ້ມັນນ້ອຍ ບໍ່ສາມາດທີ່ວ່າເຮັດຫຍັງໄດ້ດອກ ແຕ່ວ່າມົດນະ ດ້ວຍກຳລັງຂອງມົດເປັນລ້ານເປັນໝື່ນເປັນແສນໂຕ ສາມາດທີ່ວ່າກໍ່ ຫາມມິດເຂົ້ານີ້ໄປກອງບັກໃຫຍ່ກໍໄດ້. ປວກນີ້ເຖິງມັນຊິມີກຳລັງນ້ອຍໆ ແຕ່ວ່າປວກນີ້ສາມາດກໍ່ໂພນຂຶ້ນເປັນໂພນບັກໃຫຍ່ໄດ້. ອັນນີ້ຄືກັນ ເຮົາຕ້ອງເຮັດໜ້າທີ່ເຮົາໃຫ້ສຳເລັດ, ຮູ້ຈັກໜ້າທີ່ເຈົ້າຂອງ, ປະຕິບັດຕໍ່ໜ້າທີ່ຂອງຕົວເອງໃຫ້ສຳເລັດເສັດສິ້ນ. ມື້ນີ້ນີ້ ໃນເມື່ອທີ່ວ່ານຳໜ້າທີ່ຂອງຕຳຫຼວດມາຝາກແລ້ວຍັງບໍ່ພໍ, ອອກຕົນຍາດໂຍມທັງຫຼາຍ, ພໍ່ແມ່ທັງຫຼາຍ, ເອົາທັງສອງຊະ, ຕຳຫຼວດກັບທະຫານກໍຄູ່ກັນ, ນຳໜ້າທີ່ທະຫານມາຝາກນຳ. ໜ້າທີ່ທະຫານຄືຫຍັງ? ເພື່ອເປັນການມາທົບທວນ, ທະຫານນີ້ຄືຜູ້ຈັ່ງໃດ? ທະຫານນີ້ກໍຖືວ່າສຳຄັນ ເພາະວ່າເປັນຮົ້ວຂອງຊາດ. ທະຫານຂຽວໆນີ້ປົກປັກຮັກສາປະເທດຊາດບ້ານເມືອງ ເພື່ອບໍ່ໃຫ້ສັດຕູນີ້ເຂົ້າມາຮຸກຮານມາບຽດບຽນ. ທະຫານເຫຼືອງໆ ກໍຄືຄູບາອາຈານເວົ້າຢູ່ນີ້ ເປັນທະຫານຄືກັນໃດ໋. ທະຫານເຫຼືອງ ທະຫານຮັກສາສາສະໜາ ກໍຄືປະຕິບັດເພື່ອຊິສືບສານພະສາສະໜານີ້ໃຫ້ໄດ້ຢູ່ຄູ່ກັບອອກຕົນຍາດໂຍມໄປຈົນຮອດ 5000 ພະວັດສາ. ອັນນີ້ນີ້ຮຽນຮູ້ໄປນຳກັນ. ມື້ນີ້ເອົາສອງໜ້າທີ່, ໜ້າທີ່ຕຳຫຼວດໄດ້ເວົ້າໄປແລ້ວ, ມາເວົ້າເລື່ອງໜ້າທີ່ທະຫານ. ໜ້າທີ່ທະຫານນີ້ກໍຖືວ່າສຳຄັນ ອອກຕົນໂຍມທັງຫຼາຍ, ເພາະວ່າທະຫານນີ້ຄືໄດ້ເວົ້າມາແລ້ວ, ທະຫານນີ້ກໍເປັນຜູ້ກຳຈັດທຸກໃຫ້ປະຊາຊົນຄືກັນ ແລ້ວກໍບຳລຸງຄວາມສຸກ, ເປັນຜູ້ທີ່ວ່າປົກປັກຮັກສາ ທີ່ວ່າບ້ານເມືອງ ທີ່ເປັນທະຫານທາງບົກ, ທະຫານບົກ ເພິ່ນເອີ້ນວ່າເປັນທະຫານ ບ້ານເຮົາເອີ້ນທະຫານລາບ, ທະຫານລາບ ຫຼືວ່າທະຫານທາງອາກາດກໍດີ, ທະຫານທີ່ວ່າຫຼາຍໆທະຫານ ຄືເປັນຮົ້ວຂອງຊາດ, ເປັນຜູ້ປົກປັກຮັກສາບ້ານເມືອງນີ້ໃຫ້ປັກກຸມຊຸມເຢັນ. ທະຫານນີ້ເຮັດໜ້າທີ່ດີທີ່ສຸດ. ບາງທີນີ້ເຮົາເບິ່ງ ເຮົາອາດຊິວ່າທຳມະດາ ໃນສາຍຕາຂອງເຮົາ, ໃນສາຍຕາຂອງເຮົາອາດຊິວ່າທະຫານທຳມະດາ, ແຕ່ບໍ່ທຳມະດາ. ບັນພະບຸລຸດຂອງເຮົານີ້ ຢ່າງເພື່ອເຮົາຕໍ່ສູ້ກູ້ຊາດບ້ານເມືອງມາຕະຫຼອດໄລຍະເວລານີ້ ເພື່ອຊິໃຫ້ພົ້ນອອກຈາກການປົກຄອງຂອງຈັກກະພັດໃໝ່, ຈັກກະພັດເກົ່າ, ຈັກກະພັດໃໝ່ ຕະຫຼອດໄລຍະເວລາຫຼາຍປີ ຈົນຮອດປີ 75 ນີ້ ເພື່ອຊິໄດ້ປົດປ່ອຍທະຫານນີ້ ຢ່າງຜູ້ນຳຂອງເຮົາ ຢ່າງປະທານໄກສອນບໍ, ຢ່າງລຸງໄກສອນ, ຢ່າງປະທານສຸພານຸວົງ, ປະທານສຸພານຸວົງ, ຢ່າງຫຼາຍໆຜູ້ນຳທີ່ວ່າເພິ່ນຕໍ່ສູ້ກູ້ຊາດບ້ານເມືອງ, ອັນນີ້ລ້ວນແຕ່ເປັນທະຫານ ສະແດງຄວາມກ້າຫານ ເພື່ອຊິເຮັດໃຫ້ປະຊາຊົນເຮົາປັກກຸມຊຸມເຢັນ ຈົນມີຄວາມເປັນລາວໃນປັດຈຸບັນ, ເຮັດໃຫ້ປະເທດລາວນີ້ມີຄວາມຜະຫາດ ມີໜ້າມີຕາຢູ່ໃນເວທີສາກົນ, ຈັດປະຊຸມນັ້ນ ຈັດປະຊຸມນີ້ ຈັດປະຊຸມທີ່ວ່າເລື່ອງລະເບີດສາກົນບໍ, ຈັດປະຊຸມອາຊຽນ ມີທັງກິລາຕ່າງໆ ນີ້ ຄູ່ມື້ນີ້ສາກົນໄວ້ວາງໃຈ. ໃນທ້າຍປີ 2012 ນີ້ກໍຊິມີການຈັດປະຊຸມອາເຊັມ. ອາເຊັມນີ້ກໍຖືວ່າຕອນນີ້ກໍທາງຜູ້ນຳຂອງເຮົານີ້ກໍໂດຍ ເພິ່ນເປັນຜູ້ນຳນຳ ແລ້ວກໍເປັນທະຫານ ເປັນຜູ້ປົກປັກຮັກສາບ້ານເມືອງ ເພື່ອຊິໃຫ້ລູກຫຼານໄດ້ຢູ່ໃນຂອບເຂດຂອງຄວາມປັກກຸມຊຸມເຢັນ ຢູ່ໃນຄວາມອົບອຸ່ນ. ອັນນີ້ນີ້ເຮັດຈັ່ງໃດ? ທະຫານນີ້ປຽບອີກຢ່າງໜຶ່ງວ່າເປັນຜູ້ກຳຈັດ ເປັນຜູ້ຄອຍເບິ່ງແຍງ ແລ້ວກະເປັນຜູ້ກຳຈັດສະໜິມທີ່ມັນມາເກາະກິນປະເທດຊາດບ້ານເມືອງ, ທີ່ມັນມາເກາະກິນໃນຫົວຈິດຫົວໃຈຂອງປະຊາຊົນ, ເຮັດໃຫ້ປະຊາຊົນນີ້ນັ່ງກະເປັນສຸກ, ນອນກະເປັນສຸກ, ຍ່າງກະເປັນສຸກ, ກະຍ້ອນທີ່ວ່າຢາດເຫື່ອເທແຮງຂອງທະຫານເຫຼົ່ານີ້. ຢ່າງວີລະບຸລຸດໃນການຕໍ່ສູ້ສະໄໝກ່ອນ, ຢ່າງວີລະຊົນ, ວີລະຊົນທີ່ເປັນ ທີ່ເຮົາຮູ້ກັນດີໃນບົດທ່ອງທີ່ເຄີຍຮຽນມາ, ຢ່າງວີລະຊົນ ສີທອງບໍ ຢູ່ບ້ານໄຮ່ປາກງື່ມນີ້, ເມືອງປາກງື່ມ, ຫຼາຍໆວີລະຊົນທີ່ວ່າຫຼາຍໆຊື່. ຄັນອອກຕົນຍາດໂຍມທັງຫຼາຍຢາກຮູ້ວ່າຜົນງານຂອງທະຫານເປັນຈັ່ງໃດ ກໍສາມາດເຂົ້າໄປເບິ່ງໄດ້ຢູ່ທີ່ພິພິທະພັນທະຫານ, ພິພິທະພັນທະຫານຢູ່ທາງເດີ່ນກົງຂ້າມກັບເດີ່ນທາດຫຼວງຫັ້ນລະ, ທາງສະພາແຫ່ງຊາດ ແລ້ວກະພິພິທະພັນຕຳຫຼວດ. ຕຳຫຼວດກໍມີຄືກັນ. ເຮົາເຂົ້າໄປເບິ່ງວ່າຜົນງານເພິ່ນມີຫຍັງແດ່, ເພິ່ນຕໍ່ສູ້ກູ້ຊາດບ້ານເມືອງຕະຫຼອດໄລຍະເວລາວ່າເພິ່ນເຮັດຈັ່ງໃດ, ເຮົາສາມາດທີ່ວ່າເຂົ້າໄປເບິ່ງໄດ້. ອັນນີ້ນີ້ຢາກຮູ້ລາຍລະອຽດ, ແຕ່ລູກຫຼານກໍຊິໄດ້ເວົ້າໃຫ້ຮູ້ສ່ຳນີ້. ມື້ນີ້ເອົາໜ້າທີ່ທະຫານມາຝາກອີກ. ເວົ້າໄປແລ້ວວ່າໜ້າທີ່ຕຳຫຼວດ, ຕອນນີ້ມາເບິ່ງໜ້າທີ່ທະຫານ. ໜ້າທີ່ທະຫານຄືຫຍັງ? ໜ້າທີ່ທະຫານອັນທີໜຶ່ງ, ອັນທີໜຶ່ງກໍຄືຕ້ອງມີຮ່າງກາຍທີ່ວ່າແຂງແຮງ ສຸຂະພາບນີ້ຕ້ອງດີ, ຈິດໃຈນີ້ກໍຕ້ອງດີ. ອັນນີ້ເລີ່ມຕົ້ນຂອງທະຫານຂໍ້ທີໜຶ່ງ. ຂໍ້ທີສອງກໍຄືຈິດໃຈຕ້ອງມີຄວາມແຂງແຮງ ແລະ ອົດທົນ, ບາກບັ່ນ, ກ້າຫານ, ພ້ອມທີ່ຈະຕໍ່ສູ້, ພ້ອມທີ່ຈະຕໍ່ສູ້ສະເໝີເມື່ອປະເຊີນໜ້າກັບສັດຕູ. ທຸກໂອກາດທີ່ວ່າເມື່ອມີສັດຕູທີ່ວ່າມາບຽດບຽນປະເທດຊາດບ້ານເມືອງເຮົານີ້, ທະຫານທຸກຄົນນີ້ຍອມເສຍຊັບສິນ, ຍອມສະຫຼະແມ້ກະທັ່ງເລືອດເນື້ອໃນຮ່າງກາຍ ເພື່ອທີ່ປົກປັກຮັກສາປະເທດຊາດບ້ານເມືອງອັນນີ້ໃຫ້ປະຊາຊົນໄດ້ຢູ່ເຢັນເປັນສຸກ. ນີ້ຄືໜ້າທີ່ຂອງທະຫານຂໍ້ທີສອງ. ຂໍ້ທີສາມນີ້ຕ້ອງຮັກສາ, ເພິ່ນເອີ້ນວ່າຮັກສາຄວາມເປັນເອກະລາດ, ຮັກສາຄວາມເປັນເອກະລາດ, ສ້າງຊາດໃຫ້ຍິ່ງໃຫຍ່ເໜືອສິ່ງໃດທັງໝົດ. ນີ້ ລາວທັງປວງສູ່ເອກະລາດ. ນີ້ເຮົາຕ້ອງ ໃນເມື່ອທີ່ວ່າທະຫານເປັນຜູ້ຮັກສາເອກະລາດແລ້ວ, ຄົນລາວເຮົາທັງປວງກໍຕ້ອງສູ້ເອກະລາດຄືກັນ ເພື່ອຊິເຮັດໃຫ້ໜ້າທີ່ທະຫານນີ້ ສຳເລັດເສັດສິ້ນ ແລ້ວກໍເຮັດໃຫ້ບ້ານເມືອງນີ້ສີວິໄລຕະຫຼອດໄປ. ອັນທີສີ່ ກະໃນເມື່ອທີ່ວ່າມີຄວາມທີ່ວ່າປົກປັກຮັກສາບ້ານເມືອງໃຫ້ເປັນເອກະລາດ ແລະ ຍັງບໍ່ພໍ ໜ້າທີ່ຂອງທະຫານອັນທີສີ່ ກໍຄືມີຄວາມຈົງຮັກພັກດີຕໍ່ຜູ້ນຳ ຕໍ່ປະເທດຊາດບ້ານເມືອງ ຕະຫຼອດເຖິງຜູ້ບັງຄັບບັນຊາທຸກຊັ້ນ. ນີ້ ອັນນີ້ນີ້ ທະຫານນີ້ຕ້ອງຮູ້ຈັກໜ້າທີ່ເຈົ້າຂອງ. ໜ້າທີ່ອັນທີຫ້າຂອງທະຫານກໍຄືຕ້ອງຮັກສາຄວາມລັບ. ເພິ່ນເອີ້ນວ່າຮັກສາຄວາມລັບຂອງທະຫານນີ້ ຮັກສາຄວາມລັບຂອງທະຫານນີ້ກວ່າຊີວິດເຈົ້າຂອງ. ແມ່ນສັດຕູນີ້ຊິມາຂູ່ມາຂ້າມາຈັ່ງໃດກໍຢ່າ ຄວາມລັບນັ້ນທະຫານຍ່ອມບໍ່ເປີດເຜີຍ. ນີ້ໜ້າທີ່ອັນທີຫ້າຂອງທະຫານ. ໜ້າທີ່ອັນທີຫົກ ຍາມປົກກະຕິທະຫານນີ້ກໍຊ່ວຍຮັກສາຄວາມສະຫງົບຮຽບຮ້ອຍພາຍໃນບ້ານເມືອງ. ຍາມສະຫງົບປັກກຸ້ມຊຸ່ມເຢັນ ຢ່າງເຮົາປົດປ່ອຍມາ 30 ກວ່າປີນີ້ 30 ກວ່າປີນີ້ ທະຫານກໍຍາມສະຫງົບນີ້ ທະຫານກໍຊ່ວຍທີ່ວ່າປົກປັກຮັກສາບ້ານເມືອງ ຢູ່ທັງພາຍໃນພາຍນອກ. ທະຫານກໍບໍ່ແມ່ນຢູ່ໃນເມືອງຢ່າງດຽວ ທະຫານເພິ່ນກໍຢູ່ທັງຊາຍແດນ ມີທະຫານຢູ່ປະຈຳຢູ່ຊາຍແດນ ຕໍ່ສູ້ກັບຊີວິດເພື່ອຊິປົກປັກຮັກສາບ້ານເມືອງນີ້ໃຫ້ປະຊາຊົນໄດ້ຢູ່ເຢັນເປັນສຸກ. ອັນນີ້ທະຫານນີ້ຍາມສະຫງົບເພິ່ນກໍເຮັດໜ້າທີ່ປົກປັກຮັກສາບ້ານເມືອງຕົນເອງທັງຫຼາຍ ແລະ ຍາມທີ່ວ່າເກີດໄພຕ່າງໆ ຍາມທີ່ວ່າເກີດໄພຕ່າງໆ ເພິ່ນກໍປົກປັກຮັກສາບ້ານເມືອງ ຕໍ່ສູ້ກັບສັດຕູ ເພື່ອຊິໃຫ້ປະຊາຊົນນີ້ປັກກຸ້ມຊຸ່ມເຢັນ ສະຫງົບແລ້ວ ໃນເມື່ອທີ່ວ່າມີຄວາມວຸ່ນວາຍກໍຕໍ່ສູ້ ຄວາມສະຫງົບເກີດຂຶ້ນກໍຮັກສາບ້ານເມືອງຢ່າງດຽວຍັງບໍ່ພໍ ຍັງຮັກສາພະສາສະໜາ ເຄົາລົບໃນກົດຂອງສິນລະທຳ ເຄົາລົບໃນວັດທະນະທຳຂອງຊາດ ຊຶ່ງວັດທະນະທຳປະເພນີນີ້ຢູ່ກັບຄົນລາວຊາວພຸດຂອງເຮົານີ້ມາຕັ້ງແຕ່ບູຮານນະການຈົນເຖິງປັດຈຸບັນ. ທະຫານນີ້ເພິ່ນກໍບໍ່ໄດ້ເຄີຍວ່າລົບຫຼູ່ດູໝິ່ນ ເພິ່ນປົກປັກຮັກສາ ໃຫ້ສະໜັບສະໜູນໃຫ້ປະຊາຊົນນີ້ຮູ້ຈັກສ້າງສັນຄຸນງາມຄວາມດີ ເພາະວ່າຊິເປັນສິນລະທຳວັດທະນະທຳນີ້ກໍເປັນພື້ນຖານຄວາມດີຂອງສັງຄົມ ເຮັດໃຫ້ກົດໝາຍຂອງບ້ານເມືອງນີ້ມີປະສິດທິພາບຂຶ້ນ ກໍຍ້ອນທີ່ວ່າເລີ່ມຕົ້ນຈາກຄົນເຮົາມີສິນລະທຳ ຈະລິຍະທຳຢູ່ໃນຈິດໃນໃຈ ມີວັດທະນະທຳປະເພນີອັນດີໃນການດຳເນີນຊີວິດ. ອັນນີ້ນີ້ທະຫານເພິ່ນກໍເຮັດຈັ່ງຊີ້. ອັນທີເຈັດ ທະຫານນີ້ຮັກສາຄວາມຍຸຕິທຳສະເໝີດ້ວຍຊີວິດ. ທະຫານນີ້ຄວາມຍຸຕິທຳນີ້ຕ້ອງ ເພິ່ນຮັກສາໄວ້ນີ້ຢ່າງສູງ. ທະຫານທຸກຄົນນີ້ຕ້ອງມີຄວາມຍຸຕິທຳສູງ ໃຫ້ຮັກສາຄວາມຍຸຕິທຳນີ້ຍິ່ງກວ່າຊີວິດເຈົ້າຂອງ. ອັນນີ້ນີ້ພຸດທະອົງເພິ່ນຕັດໄວ້ຈັ່ງຊີ້. ຄູບາອາຈານພໍ່ແມ່ຂອງເຮົາເພິ່ນກໍໄດ້ສືບເນື່ອງປະຕິບັດກັນມາຈົນເຖິງປັດຈຸບັນ. ອັນທີແປດ ຕ້ອງມີສິນລະທຳປະຈຳໃຈ ໃຫ້ໂອກາດທີ່ວ່າ ບາງຄັ້ງທີ່ວ່າສັດຕູທີ່ມາຮຸກມາຮານນີ້ ບາງຄັ້ງທີ່ວ່າອາດຊື້ຈ້າງຈອບອອຍມາ ໂດຍທີ່ວ່າເຂົາເຈົ້າບໍ່ໄດ້ມາເຕັມໃຈມາເອງ. ເຮົາມີໂອກາດແລ້ວ ເຂົາເຈົ້າເຂົ້າມາຢູ່ແລ້ວ ຈັບໄດ້ໃສ່ໂທດ ປັບໃໝໃສ່ໂທດມາຫຍັງແລ້ວ ເອົາໄປດັດໄປສ້າງແລ້ວ ຖ້າເຂົາເຈົ້າຢາກຮູ້ ຢາກປັບຕົນເອງເປັນຄົນຮູ້ຜູ້ດີ ຢາກກັບມາມີໂອກາດເປັນຄົນດີຂອງສັງຄົມ ເປັນຄົນດີຂອງຊາດ ເປັນທາຍາດທີ່ດີຂອງສາສະໜາ ທະຫານນີ້ກໍຕ້ອງໃຫ້ໂອກາດເຂົາເຈົ້າຄືກັນ. ອັນທີເກົ້ານີ້ຕ້ອງເວັ້ນຈາກການທີ່ວ່າເປັນນັກເລງການພະນັນ ກໍໄປດຽວກັບຕຳຫຼວດນັ້ນດອກ ຕົນໂຍມທັງຫຼາຍ. ເວັ້ນຈາກການພະນັນ ເວັ້ນຈາກການເຈົ້າຊູ້ຫຼາຍໃຈ ເວັ້ນຈາກການທີ່ວ່າໄປສວນເສຮາຕ່າງໆ ເວັ້ນຈາກການທີ່ວ່າບໍ່ເປັນລະບຽບ ໃຫ້ແກ່ສັງຄົມ ໃຫ້ແກ່ບ້ານແກ່ເມືອງ ໃຫ້ແກ່ລູກ ໃຫ້ແກ່ຫຼານ ໃຫ້ແກ່ຄອບຄົວ ບໍ່ແມ່ນ ແລ້ວກໍຫຼີກເວັ້ນການທີ່ວ່າເອົາອຳນາດໄປໃຊ້ໃນທາງທີ່ບໍ່ຖືກບໍ່ຕ້ອງ. ອັນທີ 10 ທະຫານນີ້ຕ້ອງມີຄວາມຊື່ສັດໃນໝູ່ທະຫານດຽວກັນ ແລ້ວກໍຕ້ອງມີຄວາມເປັນມິດກັບປະຊາຊົນ. ທະຫານກໍຊິບໍ່ຕ່າງກັບຕຳຫຼວດດອກ ຕົນໂຍມພໍ່ແມ່ທັງຫຼາຍ ກໍໃກ້ຄຽງກັນກັບຕຳຫຼວດ ຕ້ອງມີຄວາມເປັນມິດກັບປະຊາຊົນ ເຂົ້າອົກເຂົ້າໃຈປະຊາຊົນ ເບິ່ງແຍງປະຊາຊົນນີ້ ທະຫານຕ້ອງເປັນແບບນີ້. ອັນທີ 11 ຕ້ອງມີຄວາມກະຕັນຍູກະຕະເວທີ ຄິດສະເໝີ ລະນຶກນຶກເຖິງຢູ່ສະເໝີ ວ່າຜູ້ມີອຸປະກາລະຄຸນກໍຄືປະຊາຊົນ. ເຮົາເປັນລູກຂອງປະຊາຊົນ ເຮົາມາຈາກປະຊາຊົນ ແລ້ວເຮົາຊິປົກປັກຮັກສາປະຊາຊົນຈັ່ງໃດ ເຮັດໃຫ້ປະຊາຊົນຢູ່ເຢັນເປັນສຸກ. ເຮົາສາມາດປະສົບຄວາມສຳເລັດຄູ່ມື້ນີ້ ເຮົາປັກກຸ້ມຊຸ່ມເຢັນໄດ້ຄູ່ມື້ນີ້ ກໍໄດ້ມາຈາກຢາດເຫື່ອເທແຮງ ນ້ຳເຫື່ອນ້ຳແຮງຂອງປະຊາຊົນ. ປະຊາຊົນບຳລຸງທີ່ເປັນດ້ວຍການເສຍພາສີ ບໍ່ໃຫ້ເຂົ້ານ້ຳໂພຊະນາອາຫານໃນໄລຍະເວລາການຕໍ່ສູ້ ໃນຊີວິດການຕໍ່ສູ້ເສິກສົງຄາມ ຫຼືວ່າຄວາມປັກກຸ້ມຊຸ່ມເຢັນ. ຕອນນີ້ປະຊາຊົນນີ້ກໍເປັນຜູ້ເສຍພາສີ ເປັນກຳລັງຂອງປະເທດຊາດບ້ານເມືອງແລ້ວ. ເຮົາເຮັດຈັ່ງໃດປະຊາຊົນຊິມີຄວາມສຸກ? ທະຫານຕ້ອງຮູ້ຈັກໜ້າທີ່ເຈົ້າຂອງ ເພິ່ນເອີ້ນວ່າຕ້ອງມີຄວາມກະຕັນຍູກະຕະເວທີຕໍ່ປະເທດຊາດບ້ານເມືອງ ຕໍ່ປະຊາຊົນ. ອັນທີ 12 ຕ້ອງຮັກສາກຽດຂອງຄວາມເປັນທະຫານ ບໍ່ຖືໂອກາດທີ່ວ່າເວົ້າມື້ກີ້ນີ້ ບໍ່ໃຊ້ໂອກາດທີ່ວ່າເອົາເຄື່ອງແບບນີ້ໄປຫາກິນໃນທາງທີ່ບໍ່ຖືກບໍ່ຕ້ອງ ເອົາເຄື່ອງແບບມາທຳຮ້າຍຄວາມສະຫງົບສຸກຂອງປະຊາຊົນ. ອັນນີ້ກະຄັນທະຫານຍັງໄປເຮັດຈັ່ງຊີ້ ສະແດງວ່າທະຫານກະເຮັດໜ້າທີ່ຕົວເອງບໍ່ຖືກຕ້ອງ. ເພາະສະນັ້ນຕ້ອງຮັກສາກຽດເຈົ້າຂອງຂອງຄວາມເປັນທະຫານ. ອັນທີສາມ ຕ້ອງພະຍາຍາມປັບປຸງຕົນໃຫ້ມີຄວາມຮູ້ທັນສະໄໝ ທັນສະໄໝ ເພິ່ນເອີ້ນວ່າທັນສະໄໝໃນວິທະຍາການໃໝ່ໆຂອງທະຫານທຸກປະການ. ຄູ່ມື້ນີ້ເຮົາຕ້ອງເບິ່ງວ່າໂລກ ຂອງຄູ່ມື້ນີ້ ປະເທດຕ່າງໆໃນໂລກນີ້ ເຂົາພັດທະນາ ວິວັດພັດທະນາການໄປຂະໜາດໃດ ຊິເປັນຕົ້ນວ່າການທະຫານ, ການພັດທະນາ, ການຊ່ວຍເຫຼືອຄ້ຳຊູຍູ້ໜູນປະຊາຊົນ ທີ່ເປັນທະຫານ ທີ່ເປັນຊ່າງແສງບໍ ທະຫານຫຍັງກະຢ່າ ເຫຼົ່ານີ້ນີ້ ຕ້ອງຮູ້ຈັກທີ່ວ່າຮຽນຮູ້ວິທະຍາການໃໝ່ໆ ເພື່ອຊິນຳມາພັດທະນາ ແລະກະຮັກສາປະເທດຊາດບ້ານເມືອງຂອງເຮົາໃຫ້ມີຄວາມໝັ້ນຄົງ. ອັນສຸດທ້າຍ ອັນທີ 14 ທະຫານນີ້ຕ້ອງພະຍາຍາມປະຕິບັດ ປະພຶດຕົນໃຫ້ຢູ່ໃນລະບຽບ ໃຫ້ຢູ່ໃນລະບຽບກົດໝາຍຂອງບ້ານເມືອງຢ່າງເຄັ່ງຄັດ. ອັນນີ້ນີ້ທະຫານກໍຢ່າລືມ ອອກຕົນຍາດໂຍມທັງຫຼາຍ ເລີ່ມຕົ້ນມາຕັ້ງແຕ່ໜ້າທີ່ຕຳຫຼວດ ມາລົງທ້າຍກັບໜ້າທີ່ທະຫານ ໜ້າທີ່ຂອງທະຫານ ເອົາທັງສອງນີ້ ໃຫ້ອອກຕົນຍາດໂຍມທັງຫຼາຍໄດ້ຮູ້ ໄດ້ຮຽນ ໄດ້ເຫັນໄປນຳກັນ. ຕອນນີ້ກໍມີທັງທີ່ວ່າເຈົ້າໜ້າທີ່ທີ່ເປັນຕຳຫຼວດແດ່ ເປັນທະຫານແດ່ຟັງ ແລ້ວກໍມີປະຊາຊົນຄົນທຳມະດາ ລູກຫຼານເຍົາວະຊົນທັງຫຼາຍກໍຟັງໄວ້ວ່າໜ້າທີ່ຕຳຫຼວດທະຫານຄືຫຍັງ ມື້ໜ້າມື້ໃນ ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ວັນໜ້າ. ບາງຄົນກໍປາດຖະໜາຢາກເປັນຕຳຫຼວດ ບາງຄົນກໍຢາກເປັນທະຫານ ບາງຄົນກໍຢາກເປັນທຸລະກິດ ບາງຄົນກໍຢາກເປັນພໍ່ຄ້າ ບາງຄົນກໍຢາກເປັນແມ່ຄ້າ ບາງຄົນກໍຮຽນຈົບແລ້ວກໍຢາກເປັນຊາວໄຮ່ຊາວນາ ແຕ່ຕ້ອງເປັນຊາວໄຮ່ຊາວນາແບບອິນເຕີ. ອັນນີ້ນີ້ກໍມີຄວາມຄິດຄວາມອ່ານຫຼາຍວິທີທາງ ຫຼາຍຄວາມຄິດບໍ່ຄືກັນ. ອັນນີ້ນີ້ຖືວ່າເຮົາຟັງແລ້ວກໍໃຫ້ພິນິດພິຈາລະນາໄປນຳກັນ ຖືກຫຼືບໍ່ຖືກປະການໃດ ກໍສິ່ງທີ່ມັນດີກໍນຳໄປປະຕິບັດ ອອກຕົນຍາດໂຍມ ພໍ່ແມ່ທັງຫຼາຍ ຍາດຕິພີ່ນ້ອງເຍົາວະຊົນ ພີ່ປ້ານ້າສາວ ຜູ້ໜຸ່ມຜູ້ສາວ ຜູ້ບ່າວຜູ້ແພ້ວ ຕຳຫຼວດ ພະນັກງານ ທະຫານ ຕຳຫຼວດກໍດີ ທີ່ຟັງຢູ່ ທຸກຄົນທີ່ຟັງຢູ່ ສິ່ງທີ່ໃດຖືກຕ້ອງ ເຮົາກໍນຳໄປປະຕິບັດ ສິ່ງທີ່ວ່າ ສິ່ງທີ່ໃດທີ່ວ່າ ຈຸດນັ້ນຈຸດນີ້ມັນເປັນຈັ່ງຊັ້ນຈັ່ງຊີ້ ມັນບໍ່ເຂົ້າກັບເຮົາ ເຮົາກໍບໍ່ເອົາໄປ ເຮົາເລືອກເອົາຕາມຄວາມເໝາະສົມ. ເວົ້າຕະຫຼອດວ່າ ຄືຄູບາອາຈານນີ້ເປັນຜູ້ສັ່ນໝາກໄມ້ ເປັນຜູ້ສັ່ນໝາກໄມ້ຢູ່ເທິງຕົ້ນໄມ້ ແລ້ວຄົນທີ່ເກັບໝາກໄມ້ຄືເຮົາ ເຮົາກໍເລືອກເອົາວ່າເຮົາ ສິ່ງໃດເໝາະສົມກັບເຮົາ ສິ່ງໃດຄວນກັບເຮົາ. ມື້ນີ້ ຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າ ນຳມາຝາກອອກຕົນຍາດໂຍມ ກໍຖືວ່າເພື່ອເປັນຂໍ້ຄິດເຕືອນຈິດສະກິດໃຈ ຢາກໃຫ້ເຮົາທັງຫຼາຍນຳໄປພິນິດພິຈາລະນາ ກໍຄິດຮ່ວມກັນ ໃນຖານະທີ່ວ່າເຮົາເກີດມາຢູ່ຮ່ວມກັນໃນພື້ນແຜ່ນດິນອັນນີ້ ຄົນເຮົາຊິເກັ່ງປານໃດກໍຢ່າ ພໍ່ແມ່ຍາດຕິພີ່ນ້ອງທັງຫຼາຍຊິດຳດິນບິນບົນ ເຫາະເຫີນເດີນອາກາດໄດ້ປານໃດກໍຢ່າ ສຸດທ້າຍມາກໍບໍ່ມີໃຜໜີມົ້ມ ໄປບໍ່ມົ້ມກົ້ມບໍ່ວິດ ຄວາມທີ່ວ່າ ເພິ່ນເອີ້ນວ່າມັດຈຸລາດ ນັ້ນຄືຄວາມຕາຍ. ແຕ່ວ່າສິ່ງທີ່ສຳຄັນທີ່ສຸດ ສິ່ງທີ່ເຮົາຄວນເຮັດຕອນຍັງມີຊີວິດຢູ່ ນັ້ນກໍຄືຄວາມດີ ຄວາມຮັກແພງແບ່ງປັນເຊິ່ງກັນແລະກັນ ຢ່າບຽດບຽນກັນທາງກາຍ ຢ່າບຽດບຽນກັນທາງວາຈາ ຢ່າບຽດບຽນກັນທາງໃຈ. ຖ້າເຮົາປະຕິບັດໄດ້ຈັ່ງຊີ້ແລ້ວ ເຮົາກໍຊິມີຄວາມສຸກເບິດທຸກຄົນ ຢູ່ໃນຊີວິດ ຢູ່ໃນສັງຄົມ ສະພາບແວດລ້ອມກໍຊິປັກກຸມຊຸ່ມເຢັນ. ໃນທ້າຍສຸດແຫ່ງການນຳເອົາສາທຸທຳຄຳສັ່ງສອນມາຝາກອອກຕົນຍາດໂຍມມື້ນີ້ ຂໍໃຫ້ອອກຕົນຍາດໂຍມທັງຫຼາຍ ຈົ່ງປະສົບແຕ່ຄວາມສຸກຄວາມຈະເລີນໃນຊີວິດ ທຳມາຄ້າຂຶ້ນ ອາຍຸໝັ້ນຂວັນຍືນເບິດທຸກຕົນທຸກຄົນແດ່ກໍຂ້າເທີ້ນ. ຈະເລີນພອນ.